ຖ້າເຮົາປະພຶດຜິດຕໍ່ພະທຳວິໄນເນາະ ນັ້ນແຫຼະມັນເປັນໂທດ ໂທດແຮງອີກເດ້. ອຸປະມາເໝືອນເຮືອ ເຮົາຊິຂີ່ຂ້າມນ້ຳ ເຮົາບັນທຸກຂອງຊະເນາະ ໃສ່ສິນຄ້າກໍໄດ້. ແຕ່ຖ້າເຮືອລຳນ້ອຍນີ້ນະ ຖ້າມັນລົ້ມນະ ມັນບໍ່ເສຍຫາຍຫຼາຍນະ. ແຕ່ຖ້າບໍ່ລົ້ມກໍໄດ້ປະໂຫຍດກໍບໍ່ຫຼາຍປານໃດ. ແຕ່ເຮືອລຳໃຫຍ່ບາດ ບັນທຸກສິນຄ້າຫຼາຍ ແຕ່ຖ້າຫາກວ່າມັນລົ້ມຫັ້ນນະ ຖືວ່າຫຼຸບຢ່າງໃຫຍ່ຫຼວງເລີຍ. ອາດຊິເບິດໂຕໄດ້ເລີຍນະ. ແຕ່ຖ້າມັນບໍ່ລົ້ມ ມັນກໍມີຄ່າມາກມາຍເລີຍ ເປັນປະໂຫຍດທີ່ສຸດເລີຍ. ເພາະສະນັ້ນ ການມາບວດຂອງພວກເຮົານີ້ ເຖິງວ່າຊິບວດໄລຍະສັ້ນກໍດີ ບວດຢູ່ນານກໍດີ ໃຫ້ເຮົາຕັ້ງໃຈປະພຶດທຳ ປະພຶດຕາມທຳມະວິໄນໃຫ້ດີງາມ ມັນຊິມີປະໂຫຍດຕໍ່ເຮົາ. ບໍ່ແມ່ນວ່າ ເອົາ ບວດໜ້ອຍໜຶ່ງ ຢ່າແຫຼະ ຈັກໜ້ອຍກໍສຶກແຫຼະ. ບວດມື້ໜຶ່ງ ເຮົາກໍກິນເຂົ້າເຂົາມື້ໜຶ່ງ ເຮົາເປັນໜີ້ເດ້ຂະໜາດ. ເພາະຫຍັງ? ເຮົາເປັນສົມມຸດຕິສົງ ສົງສົມມຸດ. ເຮົາບໍ່ແມ່ນອະລິຍະສົງ. ຖ້າອະລິຍະສົງ ຄູ່ແຫ່ງບຸລຸດສີ່ຄູ່ ນັບລຽງຕົວບຸລຸດແປດບຸລຸດ ໝາຍເຖິງພະໂສດາປັດຕິມັກ ໂສດາປັດຕິຜົນ ສະກະທາຄາມີມັກ ສະກະທາຄາມີຜົນ ອະນາຄາມີມັກ ອະນາຄາມີຜົນ ອະລະຫັນຕະມັກ ອະລະຫັນຕະຜົນ. ອັນນັ້ນມັນປຽບເໝືອນລູກຂອງເພິ່ນ ແບບວ່າເຮົາແບບຜູ້ສືບທອດມໍລະດົກເດ້. ເຖິງວ່າກິນກໍກິນມູນມັງຂອງພໍ່ເພິ່ນຫັ້ນນະ ມໍລະດົກເພິ່ນ ຄ້າຍໆວ່າລູກ ຈະໄປລູກກັບພໍ່ແມ່ ເຮົາເອົາຂອງພໍ່ແມ່ເຮົາຫັ້ນນະ ບໍ່ຄືເອົາຂອງຄົນອື່ນຊີ້. ແຕ່ພວກເຮົານີ້ເປັນສົມມຸດຕິສົງເລີຍ ເຮົາຢ່າເຫຼີມຕົວເດ້. ໃຫ້ຕະໜັກເລີຍວ່າເຮົາບວດມາໃນພະທຳວິໄນນີ້ ເຮົາບວດດ້ວຍສັດທາ ບໍ່ມີຜູ້ໃດບັງຄັບໃຫ້ເຮົາມາບວດ. ບໍ່ແມ່ນເຂົາເອົາປືນຈີ້ຄໍເຮົາມາບວດ ຫຼືຂ້າຖິ້ມ ບໍ່ມີ. ເຮົາບວດດ້ວຍສັດທາເຮົາ ແລ້ວກໍລວມທັງມານີ້ດ້ວຍນະ ບໍ່ມີໃຜບັງຄັບ ອາຈານບໍ່ໄດ້ບັງຄັບ ເຮົາມາດ້ວຍສັດທາ ມາເພື່ອຫວັງກັນລະຍານະມິດ. ເຮົາຫອບ ບາງຄົນກໍຫອບຄວາມສົງໄສມາ ຫອບຄວາມທຸກມາ ຫວັງເພິ່ງຄູບາອາຈານ. ໃນເມື່ອມາແລ້ວ ພວກເຮົາກໍຄວນຈະປະຕິບັດຕາມກົດຂອງສຳນັກ ເພາະວ່າຄູບາອາຈານເພິ່ນກໍເກື້ອກູນເຮົາເຕັມທີ່ແລ້ວນະ ບໍ່ໄດ້ບົກຜ່ອງຫຍັງເລີຍນະ. ທຸກສິ່ງທຸກຢ່າງ ເຂົ້າ ນ້ຳ ໂພຊະນາຫານ ປັດໄຈສີ່ ເຮົາບໍ່ໄດ້ບົກຜ່ອງ. ຖ້າໄຂ້ກໍພາໄປຫາໝໍ ອາຫານຫວານຄາວບໍ່ໄດ້ຂາດແຄນ ຮອດໂມງເຮົາໄດ້ສັນເລີຍ ບໍ່ມີພິທີຣີຕອງຫຍັງ ຮອດໂມງກໍຄືໄດ້ສັນ. ນີ້ຄືໃຫ້ຄວາມອະນຸເຄາະເຕັມທີ່ແລ້ວ. ເພາະສະນັ້ນ ເຮົາມາວັນໜຶ່ງກໍປະຕິບັດວັນໜຶ່ງ. ຢ່າງເຊັ່ນ ຢູ່ໃນສຳນັກນີ້ຫ້າມເລື່ອງສູບຢາ ສູບບຸຫຼີ່ ບໍ່ໃຫ້ມີເລີຍ. ຜູ້ໃດສູບມາກໍກອງໄວ້ຢູ່ນອກຊະກ່ອນ ເອົາມາ ຄືເດັດຂາດເລີຍ ເປັນກົດຕາຍເລີຍໂຕນີ້ນະ. ຜູ້ໃດສູບຢາກໍຄືເປັນກົດແດງເລີຍນະ ບໍ່ປານີເລີຍ ພະອາຈານກໍຊິໄດ້ນິມົນກັບທັນທີເລີຍ. ຄັນໃຜທົນບໍ່ໄຫວ ຄາງເຫຼືອງແລ້ວ ເມືອກ່ອນ ຂ້ານ້ອຍຢູ່ບໍ່ໄດ້ ສູບຢາ ໄປ ນິມົນເລີຍ. ອັນນັ້ນ ໃຫ້ຄິດວ່າເຮົາມາຝຶກຕົນ ບໍ່ຕ້ອງລ່ວງລະເມີດ. ແລ້ວບັດນີ້ພະປະຕິບັດ ອາຈານຫ້າມໃຊ້ໂທລະສັບ ກໍຕ້ອງປະຕິບັດດ້ວຍ ບໍ່ແມ່ນລັກເຊື່ອງສອນໄວ້. ກໍມີນະ ບາງອົງແຕ່ກ່ອນ ແຕ່ພະອາຈານບໍ່ໄດ້ເຫັນ ແຕ່ກໍຮູ້ວ່າມີ. ກໍສະແດງວ່າເຂົາຫັ້ນຕົວະອາຈານ ຕົວະສົງດ້ວຍນະ ກໍຄິດເອົາຫັ້ນແຫຼະ. ເພາະເຮົາຫວັງດີ ອາຈານກໍຫວັງດີດ້ວຍ ເພື່ອຊິໃຫ້ເຮົາໄດ້ປະພຶດປະຕິບັດຕົງຕາມໂມງຕາມເວລາ ເພື່ອບໍ່ໃຫ້ເສຍປະໂຫຍດໃນການມາຂອງພວກເຮົາ. ເຮົາມາໄກເນາະ ເສຍເວລາ ໃຫ້ມັນມີສິ່ງທີ່ໄດ້ປະໂຫຍດມາກໆນະ ຄັດເອົາສິ່ງໃດທີ່ມັນມີປະໂຫຍດເຂົ້າກັບຈະລິດຂອງເຮົາ ເຮົາກໍເອົາໄປຕໍ່ຍອດເອົາ. ແຕ່ສິ່ງໃດທີ່ວ່າມັນບໍ່ຖືກກັບຈະລິດເຮົາ ກໍແລ້ວແຕ່ ກໍບໍ່ເອົາໄປ. ໃຫ້ຄັດສັນເອົາແຕ່ສິ່ງທີ່ດີໆຫັ້ນນະ ໃນຂະນະທີ່ເຮົາມາຢູ່ຮ່ວມກັນ ເປັນຈິດໜຶ່ງໃຈດຽວກັນ. ພະພຸດທະເຈົ້າເພິ່ນເຂົ້າມາບວດນີ້ ເພິ່ນວ່າ ປຽບສະເໝືອນແມ່ນ້ຳຫຼາຍໆສາຍໄຫຼມາໂຮມກັນ ແມ່ນ້ຳເນລັນຊະລາ ແມ່ນ້ຳຍະມຸນາ ອາຈິລະວະດີ ໄຫຼເອື້ອຍອອຍລົງໄປສູ່ມະຫາສະໝຸດ. ແມ່ນ້ຳຕ່າງໆ ຊິເບິດຊື່ ເບິດຊື່ເລີຍ. ຄືນ້ຳຂອງນີ້ ນ້ຳຂອງນີ້ມີສາຂາຕັ້ງມາກມາຍ ບໍ່ວ່າຊິເປັນນ້ຳງື່ມ ນ້ຳຊັນ ນ້ຳກະດິງ ເຊໂດນ ເຊກອງ ເຊຫຍັງກໍແລ້ວແຕ່ ຖ້າຕົກມາຮອດນ້ຳຂອງແລ້ວ ເບິດຊື່ເລີຍ ນ້ຳຊຸມນັ້ນ ເຂົາເອີ້ນວ່ານ້ຳຂອງ. ອັນນີ້ກໍເຊັ່ນກັນ ນານາວັນນະ ເຮົາຊິມາແຕ່ຕະກຸນໃດ ຕະກຸນສູງ ຜູ້ດີ ຫຼືວ່າທຸກຍາກ ໃຜຊິເກັ່ງ ໃຜຊິຫຍັງກໍແລ້ວແຕ່ ມານີ້ເປັນໜຶ່ງດຽວ ເປັນອັນໜຶ່ງອັນດຽວກັນ ພະພຸດທະເຈົ້າ. ອັນນີ້ແຫຼະຄືເພິ່ນທຳລາຍວັນນະເລີຍ. ຫຼືວ່າເຮົາອາດຊິເປັນເຈົ້າອາວາດ ມານີ້ບໍ່ໄດ້ເປັນເດ້ ຂະນ້ອຍ ເອົາໄວ້ຊະກ່ອນເຈົ້າອາວາດ. ເຮົາເປັນຫັ້ນເປັນນີ້ຂະໜາດນັ້ນ ມານີ້ເບິດ ບໍ່ຕ້ອງເປັນຫຍັງເລີຍ. ເປັນຍາຄູ ເປັນຜູ້ປະຕິບັດທຳ. ເຮົາຕ້ອງວາງໄວ້ນັ້ນ ລົດມານະອະທິຖິ. ບາງອົງກໍອາດຊິຮຽນມາສູງ ບາງອົງອາດຊິເປັນມະຫາກໍເປັນໄດ້. ກອງໄວ້ຊະ ບໍ່ຕ້ອງເອົາເຂົ້າມານຳ ມັນຈັ່ງຊິປະຕິບັດໄດ້. ຄັນຖືທິດຖິມານະພວກນີ້ມາ ມັນປະຕິບັດບໍ່ໄດ້. ມັນຄາ ມັນຕິດ ມັນຂັດນະ. ເພາະນັ້ນ ໃຫ້ຕັ້ງໃຈ. ພະອາຈານຍັງຄິດເສຍດາຍເລີຍ ເສຍດາຍເຮົາບວດຊ້າໂພດ. ຄັນແມ່ນວ່າໄດ້ບວດແຕ່ເປັນເນນນ້ອຍ ມັນຊິອິນເຕີກວ່ານີ້. ເຮົາມາບວດຕອນແກ່ແລ້ວ ອາຍຸ 30 ປີ ພະອາຈານບວດ. ບໍ່ໄດ້ໃສ່ໃຈ ບໍ່ໄດ້ຕັ້ງໃຈວ່າຊິບວດມານານປານນີ້ ແຕ່ມັນກໍຄຸ້ມຄ່າໃນການບວດ. ບໍ່ເຄີຍເສົ້າໃຈ ຄິດຄືນຫຼັງໄປ ຕັ້ງແຕ່ເມື່ອບວດຈົນຮອດປັດຈຸບັນ ສະບາຍໃຈ. ບໍ່ເຄີຍມີຈຸດໃດທີ່ວ່າເສົ້າໝອງຈິດໃຈຫັ້ນນະ. ເຮົາກໍປະພຶດມາຕະຫຼອດ ຜ່ານຜ່າອຸປະສັກມາ ແລ້ວກໍບວດມາໃນທ່າມກາງງານປະລິວັດ. ຈິງໆແລ້ວມັນບໍ່ທັນມີດ້ວຍຊ້ຳໃນບ້ານເຮົາ ໃນບ້ານເຮົາ ເວົ້າລວມຄືໃນແຂວງສະຫວັນນະເຂດ ໃນຍຸກນີ້ນະ ໄລ່ແຕ່ປີ 2000 ມາ ເພາະວ່າອາຈານບວດປີ 2000 ບໍ່ເຄີຍມີມາ ຫຼືກ່ອນຫັ້ນເຮົາບໍ່ຮູ້ ເພາະເຮົາບໍ່ໄດ້ບວດ ແຕ່ຮູ້ສຶກວ່າບວດມາມັນກໍບໍ່ມີ. ແລ້ວພະອາຈານເປັນຜູ້ນຳເຂົ້າມາເລີຍ ເປັນອົງແລກທີ່ນຳເຂົ້າມາປະຕິບັດນີ້ນະ. ໃນເມືອງນີ້ແຫຼະ ເມືອງທີ່ພະອາຈານຢູ່ ໄປທາງຟາກຝັ່ງທາງໄຊບູລີ ແກ່ພະເດດພະຄຸນຍາທ່ານ ເພິ່ນເສຍຊີວິດແລ້ວ ກັບອາຈານແກ້ວອຸດອນ ເປັນຜູ້ນຳເຂົ້າມາທາງສາຍນັ້ນ ພ້ອມກັນເລີຍກັບພະອາຈານ. ແຕ່ພໍມາຮູ້ຈັກກັນ ມັນກໍປະສານກັນເລີຍ ບາດນີ້ເຂົ້າກັນເລີຍ. ຈົນຕັ້ງແຕ່ບວດໄດ້ພັນສາໜຶ່ງ ລອງຄິດເອົາ ກໍສະແດງວ່າອາຈານຈັດປະລິວາດມາໄດ້ 24 ປີ. ບວດໄດ້ພັນສາໜຶ່ງ ບວດດິບໆນີ້ນະ ພະອາຈານເຮັດໄດ້ຈັ່ງໃດ? ພວກເຮົາ 10 ພັນສາ ບາງອົງບໍ່ເຄີຍເຂົ້າກຳຈັກເທື່ອເລີຍ, 20 ພັນສາກໍມີ ບໍ່ເຄີຍເຂົ້າຈັກເທື່ອ. ເປັນຈັ່ງໃດບາດນີ້? ຢ່າລືມນະ ສັງຄະກຳອັນນີ້ມັນວ່າດ້ວຍພະວິໄນໂດຍຕົງ ແລ້ວກໍເປັນພຸດທະບັນຍັດດ້ວຍນະ ພະພຸດທະເຈົ້າ. ໃນເຮົາບວດໃນສາສະໜາຂອງພະສາສະດາ ເຮົາຄວນຈະເຄົາລົບພະທຳມະວິໄນ. ບາງອົງບວດມາແລ້ວກໍ 13 ປີ 10 ປີ ບໍ່ເຄີຍເຂົ້າກຳຈັກເທື່ອ. ພວກເຈົ້າຊິລອດຢູ່ບໍ່ສັງຄາທິເສດ? ສາບານໄດ້ຢູ່ບໍ່ວ່າບໍ່ຕ້ອງຊະເລີຍ ຊິຄາລະວະເລີຍ. ແຕ່ພະອາຈານຍັງຕ້ອງສາລະພາບເລີຍ ບວດເຂົ້າມາ ຕ້ອງດ້ວຍຄວາມບໍ່ຮູ້ແດ່. ບາງເທື່ອຮູ້ຢູ່ ແຕ່ວ່າເຮົາກໍທົນບໍ່ໄດ້ຈັ່ງຊີ້ ມັນກໍຕ້ອງໄດ້. ເວົ້າເລື່ອງສັງຄາທິເສດນະ. ນັ້ນແຫຼະ ຖ້າເຮົາຕາຍໄປໄດ້ບັດນີ້ ເຮົາບໍ່ໄດ້ຊຳລະ ເຮົາກໍຕົກນະລົກໝົກໄໝ້ເດ້. ວ່າກັນວ່າຄູບາອາຈານເພິ່ນວ່າຕົກຕະປານະລົກ ບໍ່ໄດ້ຕິດສັງຄາທິເສດ ຕາຍໄປນະ. ອັນນີ້ເວົ້າຕາມຄູບາອາຈານ ຕົກຕະປານະລົກ. ເຮົາຊິຮູ້ບໍ່ ເຮົາຊິຕາຍເມື່ອໃດບັດນີ້? ແຕ່ຖ້າບໍ່ຕາຍ ເຮົາຍັງເປັນພະຢູ່ ເຮົາກໍປະຕິບັດທຳບໍ່ຂຶ້ນ. ເພາະຫຍັງ? ການທີ່ພວກພິກສຸຕ້ອງອາບັດນະ ຖ້າຊິປຽບທາງໂລກກໍຄືກັນກັບຄົນປ່ວຍຫັ້ນແຫຼະໄປ. ຄົນປ່ວຍນີ້ປ່ວຍຫຼາຍໂລກເນາະ, ບາງເທື່ອກໍບໍ່ສຳບາຍ ປວດຫົວ, ບາງເທື່ອກໍເຈັບຫູ, ບາງເທື່ອກໍເຈັບແຂ້ວ, ບາງເທື່ອກໍເຈັບຫຼັງ ເຈັບເສັ້ນ ເຈັບເອັນ ສາລະພັດ. ນີ້ຄືຄົນປ່ວຍ. ບາງເທື່ອກໍເປັນກະເພາະ ເປັນໄສ້ຕິ່ງ ນີ້ນະ. ແຕ່ປ່ວຍແບບໜຶ່ງກະຂັ້ນຜ່າຕັດ ເອົາ ເປັນໄສ້ຕິ່ງຊະໄປ, ຄັນບໍ່ຜ່າຕັດຕາຍແນ່ໆເລີຍຫັ້ນນະ. ເອົາ ຈັ່ງໃດກໍຕ້ອງຕາຍ ຄັນບໍ່ຜ່າຕັດຕໍ່ໄປຫັ້ນນະ, ຖ້າມັນແຕກຫຼືເປັນຫຍັງກະ. ແຕ່ປ່ວຍແບບໜຶ່ງ ປ່ວຍແບບ ອີ່ຫຍັງເພິ່ນເອີ້ນ ວາລະສຸດທ້າຍນະ. ເອົາມະເຮັງຊະເນາະ ໝ່ອງມັນເຫັນກັນງ່າຍ, ມະເຮັງຂັ້ນສຸດທ້າຍ. ບໍ່ຮູ້ຄວາມຄົນແຫຼະ ມີແຕ່ຍັງແຕ່ລົມຫາຍໃຈຊື່ໆຫັ້ນນະ. ແລ້ວກໍຕາຍ ຄໍຂາດ ບໍ່ຖືວ່າປ່ວຍເນາະ ຕາຍແລ້ວ. ນີ້ ມາໄລ່ລຽງເບິ່ງບັດນີ້ ໃນອັນພະວິໄນນີ້ກໍຄືກັນ ພະຕ້ອງອາບັດ ຄືຜິດສິນເນາະ ເວົ້າພາສາເຂົ້າໃຈງ່າຍໆກໍໄດ້ ຄືຜິດສິນຫັ້ນແຫຼະ. ສິນມັນກໍມີຫຼາຍຂໍ້ເນາະ ຢ່າງເຊັ່ນໃນພະປາຕິໂມກກໍກຽງຕັ້ງວ່າເຈັດອຸເທນນະ ນັບແຕ່ປາລິຊິກສີ່ ສັງຄາທິເສດ 13 ອະລິຍັດສອງ ນິສສິດທິປາຈິດຕີ 30 ປາຈິດຕີ 92 ປະຕິເທສະລິຍະສີ່ ເສກິຍະວັດ 75 ແລ້ວມາບວກອະທິກະລະນະສະມະຖະເຈັດ ພໍດີເປັນ 227 227 ຂໍ້. ແຕ່ວ່າໃນ 227 ນັ້ນ ໂຕຕາຍມີແຕ່ສີ່ ຄືປ່ວຍຄັນເອົາບໍ່ໄດ້ວ່າຊັ້ນເຖາະໄປ ມີແຕ່ສີ່ຂໍ້ເທົ່ານັ້ນເດ້. ຍາຄູເຮົານີ້ຕາຍມັບເລີຍຄັນສີ່ຂໍ້ ເອີ້ນວ່າປາລາຊິກສີ່. ຖ້າຜູ້ໃດໄດ້ລ່ວງສິກຂາບົດໂຕນີ້ເຂົ້າແລ້ວ ຂໍ້ໃດຂໍ້ໜຶ່ງນັ້ນຕາຍທັງເບິດເລີຍ. ປາລາຊິກສີ່ຂໍ້ນະ. ພະບາງອົງບວດມາບໍ່ຮູ້ທຳມະວິໄນ ຕາຍເລີຍແຕ່ບວດພຸ້ນແຫຼະ ມີເດ້. ເພາະວ່າອາຈານເຄີຍເຫັນຢູ່ ລາວທ້ອງ ແຕ່ລາວບໍ່ຮູ້ ລາວກໍໄປຢູ່ນຳໝູ່ດີໆ ວັນດີຄືນດີເພິ່ນໄປຫຍິບໜັງສືພະວິໄນມາເບິ່ງ ບາດໄຫ້ກະບາດເລີຍ ເສົ້າເລີຍ. ເຮົາຕ້ອງປາລາຊິກ. ຈິງໆ ມັນກະບາດດຽວມັນກະຕາຍ ລາວບາດຕັ້ງເທົ່າໃດບາດ. ເລື່ອງຂອງເລື່ອງກໍຄືວ່າ ລາວບວດເຂົ້າມາ ລາວກໍມີຜູ້ແຈກຜູ້ສາວລາວຫັ້ນແຫຼະ ແຕ່ຜູ້ສາວກັບຜູ້ສາວອັນ ອີ່ຫຍັງເຂົາເອີ້ນ ໂສເພນີ ອີ່ຫຍັງແບບນັ້ນ. ພໍບວດເຂົ້າມາແລ້ວ ມັນກໍມີໂອກາດເນາະ ວັດມັນກໍຢູ່ຫ່າງໄກກັນຈັ່ງຊີ້ແຫຼະ ໝ່ອງຈຸດໝ່ອງຢູ່ ຄົນມັນຊິສະແຫວງຫາຈັ່ງໃດ ມັນກໍມີໂອກາດໄດ້ນະ. ກາງຄືນລາວກໍໂທຫາ ລາວກໍມາຢູ່ກັນ ຈົບແລ້ວກໍແຍກກັນໄປຕາມອັດທະຍາໄສ. ລາວກໍຢູ່ຈັ່ງຊັ້ນແຫຼະ ຜະເອີນວ່າບັດນີ້ພັດບໍ່ຢາກສິກ ພັດຢູ່ໄປ ພັດພໍຢູ່ ກໍເລີຍໄດ້ໄປຈຳພັນສາຢູ່ໝ່ອງຕ່າງ ບໍ່ໄດ້ຢູ່ໝ່ອງເກົ່າ. ໃນຫັ້ນມັນພັດມີພະອາຈານຢູ່ຫັ້ນ ອາຈານຕອນນັ້ນກໍໄດ້ 4-5 ພັນສາ. ຕອນລາວໄປທຳອິດລາວກໍໄດ້ດີຢູ່ໃດ໋ ໂອ້ ລາວກໍຢາກສຶກສາ ຢາກປະຕິບັດ ລາວຢາກມາຮຽນມາສຶກສາປະຕິບັດ ລາວບວດໃໝ່ເດ້. ວັນດີຄືນດີ ໄປຫຍິບພະວິໄນມາອ່ານ ບາດນີ້ປາລາຊິກສີ່ແລ້ວ ໂອ້ຍ ໄຫ້ເລີຍ ແງ່ນແຕ່ງເລີຍ ບໍ່ປາກນຳໃຜ ເສົ້າ ເສົ້າອຸກອັ່ງທາງຂະຫຍາດ. ປີນັ້ນແຫຼະ ປີທີ່ພະອາຈານອະທິຖານບວດຕະຫຼອດຊີວິດ ປີນັ້ນແຫຼະ ພັນສາທີ 5 ກໍເລີຍຖາມລາວ ລາວຫຼົບໜ້າຫຼົບຕາ ເຈົ້າເປັນຫຍັງ? ອັນ ເຈົ້າເວົ້າສູ່ຂ້ອຍຟັງແລ້ວເຈົ້າຊິສະບາຍໃຈ ມີຫຍັງເຈົ້າເວົ້າໂລດ. ກໍໄປຢູ່ກັນກັບລາວ ບໍ່ມີໃຜ ລາວກໍກາບທັງນ້ຳຕາຕົກຄຶກໆ ຂ້ານ້ອຍຕ້ອງອາບັດປາລາຊິກ. ເອົ້າ ເຈົ້າບໍ່ຕ້ອງໄດ້ຈັ່ງໃດ ກໍເລີຍວ່າ ຢູ່ໃນນີ້ບໍ່ ລາວຢູ່ຕອນກ່ອນພຸ້ນ ລາວກໍເລົ່າໃຫ້ຟັງເບິດ. ໂອ້ ເນາະ ນີ້ມັນກໍຊິອອກພັນສາແລ້ວ. ເອົາຈັ່ງຊີ້ ຈາກນີ້ເປັນຕົ້ນໄປ ເຈົ້າຫ້າມຮ່ວມສັງຄະກຳນຳໝູ່ ເຈົ້າຢູ່ນີ້ແຫຼະ ເຈົ້າຈະກິນຫຍັງເຈົ້າກໍຕົ້ມກິນ ເຮັດກິນ ຢ່າໄປກິນອັນນັ້ນນີ້ ບອກລາວນະ ແລ້ວກໍບໍ່ຕ້ອງຮ່ວມຫຍັງຫັ້ນນະ. ຄັນຊິອອກໄປເລີຍໃນກາງພັນສາ ໃນຊິອອກພັນສາແລ້ວ ໂຍມເຂົາຊິມີຄຳຄະລຸຫາວ່າກ່າວເຖິງສູເປັນຈັ່ງໃດຫັ້ນນະ. ແລ້ວເອົາຈັ່ງຊີ້ ຈັ່ງໃດເຈົ້າກໍຕາຍແລ້ວ ເຈົ້າບໍ່ໄດ້ແມ່ນພະແລ້ວ ເຈົ້າເປັນຄຸມຜ້າຊື່ໆ. ອອກໄປໄວເທົ່າໃດແຮ່ງກໍດີ ແຕ່ມັນຮອດຊີວິດແລ້ວ ມັນຊິອອກພັນສາແລ້ວນະ ສາບໍ່ເປັນການ ນານບໍ່ເປັນຄຸນແລ້ວ. ຖ້າຍັງຢູ່ໃນຜ້າ ເຮົາກໍເສົ້າໝອງເລີຍ ແລ້ວກໍອອກພັນສາແລ້ວກໍສິກ ລາສິກ ຈິງໆ ບໍ່ມີອັນສັງວາດໃຫ້ຢູ່ແລ້ວຫັ້ນນະ. ເພາະຫຍັງ? ເພາະບວດມາແລ້ວ ອຸປັດຊາເພິ່ນບໍ່ໄດ້ບອກເດ້. ເພິ່ນກໍມີແຕ່ອ່ານໃນພາສາບາລີເນາະ ກະລະນີຍະກິດ ກິດທີ່ຄວນທຳ ແລະ ອະກະລະນີຍະກິດ ກິດທີ່ບໍ່ຄວນທຳ. ເພິ່ນກໍວ່າໄປແລ້ວ ເວົ້າເປັນພາສາບາລີ ໜຶ່ງ ເສບເມຖຸນ ສອງ ຂ້າມະນຸດໃຫ້ຕາຍ ສາມ ເວົ້າໄປເວົ້າໄປ ເຂົາລະບໍ່ໄດ້ຟັງອີ່ຫຍັງ. ຄົນບວດໃໝ່ໆ ມັນເບີ ມັນຕາລອຍຢູ່ເລື່ອງນີ້ແຫຼະ ຄັນເຮົາບໍ່ມາແປໄຈ້ແຍກອອກໃຫ້ຟັງຢ່າງຊັດເຈນນະ. ບາງອົງກໍຊິອາດຈະຕ້ອງຖືເອົາສິ່ງຂອງຂອງເຂົານີ້ແຫຼະ ເພາະມັນເຮັດຜູ້ດຽວມັນໄດ້. ເຮັດເມຖຸນ ຊິໄປເຮັດຫຼາຍຄົນມັນບໍ່ໄດ້ເນາະ ກັບໝູ່ນະ. ນີ້ກະກວດອຸດຕະດິດ ມັນກໍມີສິດຕ້ອງໄດ້ອັນນັ້ນນະ ລາຍໝາກໄມ້ໄປ ລາງເທື່ອຕັ້ງເຈດຕະນາ ມັນກໍເປັນຫັ້ນນະ. ນັ້ນແຫຼະ ເຮົາກໍຕ້ອງເອົາໄປຕອງຕົວເສບເມຖຸນ. ມີຫຼາຍ ມີຫຼາຍ ອາຈານຈະເຫັນຕົວຢ່າງຫຼາຍໆ ເພາະວ່າບວດແລ້ວບໍ່ມີຜູ້ສອນ ເພາະເຮົາກໍເປັນກຳພ້າຄູອຸປັດຊາອາຈານ. ແບບ ເພິ່ນບວດໃຫ້ແລ້ວ ເພິ່ນກໍປ່ອຍໄປເປັນເຈົ້າອາລະວາດເລີຍ ບວດປຶບແລ້ວກໍໄດ້ ຊິທັນຮູ້ຫຍັງລະບາດນີ້. ເຂົາກໍບໍ່ໄດ້ຢາກທຳຜິດເດ້ ແຕ່ເຂົາບໍ່ຮູ້. ບໍ່ແມ່ນບໍ່ຮູ້ແລ້ວມັນບໍ່ຕ້ອງເດ້ ອາບັດໃນພະວິໄນນີ້ນະ. ຮູ້ບໍ່ຮູ້ກໍຄືກັນກັບຢຽບໄຟໂລດລະໄປ. ຄົນຮູ້ໄຟກັບຄົນບໍ່ຮູ້ໄຟຢຽບ ໃຜຊິເຈັບກວ່າກັນ? ບໍ່ປານີເລີຍ ພະວິໄນ ບໍ່ປານີເລີຍເດ້. ຕາຍຄືຕາຍ ເຂົ້າໃຈບໍ່? ໝາຍເຖິງໂຕຕາຍແທ້ໆນະ. ແຕ່ໂຕອື່ນໆ ລອງຈາກປາລາຊິກມາ ມັນແກ້ໄຂໄດ້ເບິດ. ສັງຄາທິເສດແກ້ໄດ້ ແກ້ໄຂໄດ້. ນັ້ນແຫຼະ ຄວນສອນກັນເລີຍ ແຕ່ມື້ບວດລົງມາແຕ່ສິນ ສອນກັນເລີຍ ປາລາຊິກເປັນຈັ່ງຊີ້. ອັນອື່ນເອົາໄວ້ສອນນຳຫຼັງກໍໄດ້ ເພາະວ່າຕ້ອງເຂົາກໍ ມັນກໍຍັງແກ້ໄຂໄດ້ ແຕ່ປາລາຊິກນີ້ຕ້ອງຊີ້ແຈງໃຫ້ຊັດເຈນໂລດ ເພາະມັນເວົ້າເລື່ອງຄວາມຄໍຂາດບາດຕາຍນະ. ຕ້ອງປາລາຊິກກໍຕຽມລົງນະລົກແຫຼະ ອະເວຈີມະຫານະລົກແລ້ວຍັງ ແຕ່ຖ້າລະລຶກໄດ້ວ່າ ໂອ້ ມັນບໍ່ທາງເລືອກ ເຮົາບວດກໍບວດບໍ່ໄດ້ແລ້ວນະ. ມາບວດຂາວນີ້ຕະຫຼອດຊີວິດ ບໍ່ຕ້ອງເຮັດຫຍັງນີ້ ເບິ່ງລົມຫາຍໃຈນີ້ ບໍ່ໄດ້ຫ້າມສະຫວັນ ມັນສາມາດໄປໄດ້ ເຂົ້າໃຈບໍ່? ບໍ່ ເຮົາກໍບໍ່ຕົກນະລົກ ແຕ່ເພິ່ນ ອັນນະລົກເພິ່ນເອົາໄວ້ບາດໃໝ່ ຫຼັງຈາກບາບສູນເບິດ ເບົາບາງ ແລະ ຊົດໃຊ້ ຊັ້ນ ນີ້ເຮົາຢ່າຖືໄປຫຼິ້ນ. ທີນີ້ ລອງຈາກປາລາຊິກມາກໍຄືສັງຄາທິເສດ 13 ຂໍ້ນະເນາະ. ໃຜວ່າບໍ່ຕ້ອງເລີຍ ມີຢູ່ບໍ່ຕ້ອງ. ເວົ້າຈັ່ງຊີ້ກໍບໍ່ແມ່ນວ່າພະອາຈານປັກປ້ຳວ່າຊິໃຫ້ຜິດຫັ້ນນະ ບໍ່ແມ່ນ. ບາງເທື່ອອາດຊິບໍ່ຕ້ອງຢູ່ໄລຍະໜຶ່ງ ແຕ່ຕະຫຼອດການບວດມານີ້ ຍາກລອດໄປ. ແຕ່ພະອາຈານຍັງບໍ່ລອດ ແຕ່ບວດມາແຕ່ກີ້ ເຮົາກໍເຂົ້າກຳ ເຂົ້າກຳແລ້ວກໍຈົບ ເພາະມັນມີທາງອອກຢູ່ຫັ້ນນະ. ບໍ່ແມ່ນວ່າສົ່ງເສີມໃຫ້ຕ້ອງ ອັນນີ້ນະ ມັນໄດ້ຕ້ອງແລ້ວ ມັນມີຫຼາຍອາການ. ບາງເທື່ອກໍຝັນຊື່ໆ ກໍຍັງມ່ວນນຳໄດ໋ດຽວນີ້ ຝັນແລ້ວກໍມ່ວນແລ້ວ ຊ້ຳສົ່ງມັນເລີຍ ລາງເທື່ອມັນກໍໄດ້ ຮຽບຮ້ອຍ. ລາງເທື່ອພັດຂົ່ມຂືນເຈົ້າຂອງບາດນີ້ ບໍ່ມີຜູ້ຂົ່ມຂືນ ກໍຂົ່ມຂືນຫົວເຈົ້າຂອງໄດ້ບາດ ມັນກໍຕ້ອງເຕັມໆ ຕິເພິ່ນ ສັງຄາທິເສດນະ. ເອົ້າ ມັນໂອກາດມັນເຍອະແຍະເລີຍ ເຂົ້າໃຈບໍ່? ພະຜູ້ເຖົ້າກໍຊິໄປຕ້ອງອີກເດ້ ຢາກສ້າງກຸຕິວິຫານກໍສ້າງໂລດໄດ້ ເພິ່ນນັ້ນ ເພິ່ນ ໂອ້ ຂົນຂວາຍຍົກມາສ້າງກຸຕິ ຢູ່ເອງ ຢູ່ເອງກໍຕ້ອງທຸກຂຸມຂົນເພິ່ນແຫຼະ ບາດນີ້ເພິ່ນບໍ່ໄດ້ໃຊ້ສົງສີ່ທີ່ເດ້ບາດນີ້. ເອົ້າ ເຮັດໃດ ແລ້ວກໍບໍ່ໄດ້ເຂົ້າກຳ ບໍ່ໄດ້ຊຳລະດ້ວຍ ບໍ່ຕ່າງຫຍັງກັບເຮົາ ປຽບນະ ພະອາຈານປຽບທັງໂລກທັງທຳໄປນຳກັນ ປຽບທາງໂລກເນາະ ປຽບເໝືອນເຮົາຜິດລະບຽບກົດໝາຍບ້ານເມືອງຫັ້ນແຫຼະ. ສົມມຸດໄປປຸ້ນແລ້ວໜີຈັ່ງຊີ້ນະເນາະ ສົມມຸດນະ ບໍ່ແມ່ນວ່າຍາຄູເປັນຈັ່ງຊັ້ນ ເອົາປຽບທຽບໃຫ້ພໍເຫັນພາບ ກະທຳຄະດີຮ້າຍແຮງນະ ໜີຫົວຊຸກຫົວຊົນ ເຈົ້າຊິບໍລິສຸດຢູ່ບໍ່ລະ? ບໍ່ມີທາງ. ຄົນອື່ນບໍ່ຮູ້ ເຈົ້າກໍຮູ້ຢູ່ຫັ້ນແຫຼະ ລະຫວາດລະແວງຢູ່ຫັ້ນຕະຫຼອດຊີວິດເຈົ້າ ເຂົາກໍຕາມຈັບເຈົ້າ. ນັ້ນນະ ເຮັດໃດຊິບໍລິສຸດ? ມອບໂຕເຮີ້ຍ ຊິຍາກຫຍັງ? ໄປມອບໂຕໃຫ້ເຂົາຈັບ ເຂົາກໍໄຕ່ສວນໂລດແຫຼະບາດນີ້. ເອົ້າ ຕັດສິນຄະດີຈຳຄຸກ 5 ປີ ເດ້ ສິ້ນສຸດແລ້ວເດ້ຫັ້ນ ຄະດີເຈົ້າຢູ່ໃນຫັ້ນໃນ 5 ປີຫັ້ນແຫຼະ. 5 ປີຫັ້ນກະ ມັນຢູ່ທີ່ການປະພຶດເຈົ້າອີກໃດ໋ ຢູ່ໃນຄຸກມັນກະມີກົດລະບຽບຂອງມັນໃດ໋. ກົດໜັກກົດເບົາ ກົດໜັກເຂົາກໍມີ ຢ່າງເຊັ່ນ ໄປຂ້າຄົນໃນຄຸກ ບໍ່ໄດ້ອອກ 5 ປີ ກໍເພີ່ມອີກ ອາດຊິເປັນ 10 ຫຼື 20 ຫຼືວ່າໄປຂ້າເຈົ້າໜ້າທີ່ຈັ່ງຊີ້ນະ ຫຼືວ່າໄປເຮັດຮ້າຍແຮງນະໃນຄຸກຫັ້ນນະ ເຂົາເຈົ້າບໍ່ໄດ້ອອກ ເພີ່ມຂຶ້ນຕິກໆ. ຕ່ວ່າຖ້າທຳຜິດແນວເບົາບາດນີ້ ຂີ້ຄ້ານຈັ່ງຊີ້ນະ ຕໍແຫຼຂີ້ຄ້ານຫັ້ນນະ ມານຍາຫັ້ນນະ ຖືກເຕະ ລາງເທື່ອຖືກຕີ ລາງເທື່ອອາດຊິບໍ່ໃຫ້ກິນເຂົ້າ ລາງເທື່ອອາດຊິ ມັນມີຜູ້ໜຶ່ງລາວຕິດຄຸກ ລາວເລົ່າໃຫ້ຟັງ ລາວຢູ່ໃນສູນຫຼັກ 3 ນີ້ນະ ເຂົາໄປເຮັດຫຍັງລະຜິດ ເຂົາໃຫ້ຫິ້ວນ້ຳ ນ້ຳອັນຖັງສີເຕັມສອງເບື້ອງ ຫິ້ວຈົນມັນຈະຕາຍລະ ຄົນມັນ ກ້າມເນື້ອມັນຊິແຕກ ມັນຄຸມເຈົ້າຢູ່ຫັ້ນ ຕີເຈົ້າ ໂອ້ໂຫ ຕາຍເລີຍ. ນັ້ນແຫຼະ ໂທດບໍ່ໜັກໂຕນັ້ນ ແຕ່ກໍໃສ່ລະບຽບເຈົ້າ ເຂົ້າໃຈບໍ່ ເນາະ. ແຕ່ວ່າການກະຕິດໂທດຊຸດນັ້ນ ບໍ່ເຖິງຂັ້ນວ່າເປັນໂມຄະໃດ ບໍ່ເຖິງຂັ້ນວ່າຊິເພີ່ມອີກ ແຕ່ວ່າເຂົາໃສ່ລະບຽບໃຫ້ເຈົ້າທຸກທໍລະມານກວ່າເກົ່າ ບໍ່ສະບາຍ ບາງເທື່ອອາດຊິໄຂ້ ແຕ່ຢູ່ຄົບ 5 ປີ ເຈົ້າກໍບໍລິສຸດ ເຂົາກໍປ່ອຍເຈົ້າ ບໍ່ມີໃຜຊິຈັບເຈົ້າດອກ ເຈົ້າອອກມາເຂົາປ່ອຍແລ້ວ ຄັນເຈົ້າບໍ່ໄປເຮັດໃໝ່. ບາດນີ້ຕົງກັນຂ້າມ ມີໝູ່ອີກຄົນໜຶ່ງ ບາດນີ້ເຂົາປະພຶດດີຕາມລະບຽບວິໄນຂອງຄຸກຫັ້ນແຫຼະ ວາງນອນສອນງ່າຍ ອາດຊິລົດໂທດອີກກໍເປັນໄດ້ ບາດອາດຊິອອກກ່ອນ 5 ປີ ຫຼືວ່າຢູ່ຮອດ 5 ປີ ແຕ່ເຂົາກໍຊິມີຜິວພັນວັນນະດີ. ເພາະຫຍັງ? ເພາະເຂົາໄດ້ກິນດີ ເຈົ້ານາຍກໍຮັກ ບໍ່ຖືກທໍລະມານ. ບາດນີ້ເຈົ້າຜູ້ເຮັດບໍ່ດີເດ້ ບາດນີ້ທະລອກບອກເບີກແລ້ວອອກຈາກຄຸກມາກະ ໜາວ່າແມ່ນລີງຕົດໂລດແລ້ວ ບາດນີ້ມັນເສົ້າຈັກໝອງຈັກຫຍັງແລ້ວ ບາດນີ້ມັນບໍ່ໄດ້ກິນດີຢູ່ດີເນາະ. ນັ້ນລະ ຊັ້ນໃດກໍຊັ້ນນັ້ນ ອັນນີ້ປຽບທຽບທາງໂລກໃຫ້ຟັງ ມັນກໍມີກົດ ກົດໜັກກົດເບົາ ນະ ຖ້າໄດ້ຢູ່ຊົດໃຊ້ແລ້ວກໍຈົບ ອັນຄະດີ ອັນໄປລັກໄປປຸ້ນເຂົານະຈົບແລ້ວ ບໍ່ມີໃຜຈັບອີກແລ້ວ ເປັນອະດີດໄປແລ້ວ. ຄັນໄປທຳໃໝ່ກໍຕິດໃໝ່. ທີນີ້ຝ່າຍພະທຳວິໄນຄືກັນ ແຕ່ວ່າບໍ່ມີໃຜຄຸມເຮົາເດ້ ອັນນີ້ນະ ເຮົາຄຸມໃຈເຮົາເອງ ໂດຍເອົາພະວິໄນນີ້ເປັນກອບ. ຢ່າງເຊັ່ນ ພະປະລິວາດ ເພິ່ນມີກົດຢູ່ 94 ຂໍ້ ປະລິວາສິກະນະ 94 ຂໍ້ ເຫັນໄດ ອ່ານເບິ່ງ ອັນ 94 ຫັ້ນເປັນລະບຽບກົດໂດຍລວມ ແຕ່ກົດໜັກບາດນີ້ມັນມີແຕ່ສາມຂໍ້ຂອງປະລິວາສິກະນະ. ໜຶ່ງ ໃຫ້ຈຳໄວ້ ສະຫະວາໂສ ການຢູ່ຮ່ວມ ການທີ່ເຮົາຊິມານອນຮ່ວມທີ່ມຸງທີ່ບັງອັນດຽວກັນກັບປະກັດຕະຈານພິກຂຸ ຄືອາຈານກຳ ຫຼືວ່າກັບປະລິວາສິກະດ້ວຍກັນ ຄືລູກກຳ ບໍ່ໄດ້ ນອນໃນເຕັນດຽວກັນກໍບໍ່ໄດ້. ລ່ວງລາຕີກໍຖືວ່າເປັນລັດທິເສດ ລັດທິເສດຄືເຫດໃຫ້ຂາດລາຕີ ນັບລາຕີບໍ່ໄດ້ ຕ້ອງນັບໃໝ່. ຈັ່ງຊັ້ນ ຄືວ່າໂມຄະ ລາຕີນັ້ນບໍ່ໄດ້. ນີ້ຄືສະຫະວາໂສ. ຕໍ່ມາອີກ ວິປະວາໂສ ວິປະວາໂສຄືການຢູ່ປາສະຈາກປະກັດຕະຈານພິກຂຸ ຄືອອກໄປຂ້າງນອກນີ້ບໍ່ໄດ້ເດັດຂາດ. ເຮົາສະມາທານວັດແລ້ວບໍ່ໄດ້ ບໍ່ສະມາທານກໍຫ້າມບໍ່ໃຫ້ໄປ. ໄປໃນສະຖານທີ່ທີ່ບໍ່ມີອາຈານກຳບໍ່ໄດ້. ອັນທີສາມ ອະນາໂລຈະນາ ຄືການບໍ່ມາບອກວັດ ສະມາທານວັດບໍ່ໄດ້ ເປັນລັດທິເສດ ອັນນີ້ຂອງປະລິວາສິກະ. ແຕ່ຖ້າມານັດຕະເພີ່ມມາອີກອັນໜຶ່ງ ອັນສາມອັນນັ້ນຄືກັນ. ອັນສຸດທ້າຍຄືອຸເນຂະເນຈະລະນັງ ຄືການປະພຶດບົກຜ່ອງໃນສົງ ຄືພະອາຈານກຳນີ້ບໍ່ຄົບສີ່ນີ້ບໍ່ໄດ້ ແຕ່ຕອນນີ້ມັນເກີນແລ້ວ ເກີນພະອາຈານ ເກີນໄປຢູ່ ໃນຂະນະທີ່ເຮົາສະມາທານວັດ. ເພາະສະນັ້ນທາງອາຈານກຳບໍ່ໄດ້ບົກຜ່ອງ ມັນຢູ່ທີ່ໂຕເຮົາເອງບາດນີ້. ຢູ່ທີ່ໂຕເຮົາເອງ. ແລ້ວມັນຊິບໍລິສຸດໄດ້ຈັ່ງໃດບາດນີ້? ບໍລິສຸດໄດ້ໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ. ກົດຂອງສັງຄົມຄືຫຍັງ? ກໍກົດຂອງສັງຄະກຳນີ້ແຫຼະ ກົດຂອງວິໄນສົມມຸດບັນຍັດນີ້. ເພາະວິໄນເປັນ ປັນການບັນຍັດຂຶ້ນຂອງພະພຸດທະເຈົ້າ. ບັນຍັດຄືຕັ້ງຂຶ້ນ ຕັ້ງໄວ້ ຕັ້ງໄວ້ເພື່ອລ້ອມກອບໃຫ້ພວກເຮົາປະພຶດດີງາມຫັ້ນແຫຼະ. ຖ້າຫາກວ່າລ່ວງລະເມີດສິກຂາບົດຊຸມນີ້ ກໍຖືວ່າໃຊ້ບໍ່ໄດ້ແລ້ວນະ. ຖ້າເຮັດໄດ້ຕາມນີ້ ຖືວ່າໂອເຄ ບໍລິສຸດ ຢູ່ຕາມຂັ້ນຕອນຂອງສົງ ຂອງກົດປະລິວາຊິກະ. ມັນມີຢູ່ສີ່ຂັ້ນຕອນດ້ວຍກັນ. ໜຶ່ງ ປະລິວາດ. ສອງ ຖ້າເຂົ້າຫາອາບັດເດີມ ກໍຕ້ອງຢູ່ປະຕິກັດ. ສາມ ມານັດ. ສີ່ ອະພານ. ສີ່ຂັ້ນຕອນນີ້ເພິ່ນເອີ້ນວ່າປະພຶດວຸດຖານະວິທີ ຄືລະບຽບການຝຶກຕົນເພື່ອຈະອອກຈາກອາບັດ ອັນໄດ້ແກ່ອາບັດສັງຄາທິເສດ. ບໍ່ມີທາງອື່ນເລີຍ. ຖ້າຫາກວ່າຕ້ອງອາບັດສັງຄາທິເສດເຂົ້າແລ້ວ ບໍ່ມີທາງອື່ນເລີຍຊິເປື້ອງຈາກອາບັດຕົວນີ້ໄດ້ ມີແຕ່ຢູ່ປະລິວາດ. ແຕ່ຖ້າເວົ້າຕາມຕົວໜັງສື ມັນໜັກກວ່າຫັ້ນເດ້. ຖ້າເຮົາປົກປິດໄວ້ 3 ປີ ເຂົ້າ 3 ປີ, ປົກປິດໄວ້ 3 ເດືອນ ເຂົ້າ 3 ເດືອນ. ແຮ່ງເປັນຕາຢ້ານເດ້ບາດ ຜູ້ບວດມາດົນບາດນີ້ ເຮົາຊິເຂົ້າຈັກເທື່ອຈັ່ງຊິວິດບາດນີ້. ແຕ່ມັນກະມີຫົນທາງ. ຫົນທາງກໍຄືອາໄສສົງນັ້ນແຫຼະ ອາໄສສົງ. ສັງຄາທິເສໂສຕິ ຍັງວັດຕັງ ຕັງສຸນະຫິ ຍະຖາຄະຕັງ ສັງໂຄ ວັດຖິຕິ ປະລິວາສັງ ມູລະຍະປະຕິກັດສະຕິ ມານະຕັງ ເຕຕິ ອະເວຕິ ເຕເນຕັງ ອິຕິ ວຸດສະຕິ. ອາບັດໃດທີ່ເຮົາກ່າວວ່າເປັນສັງຄາທິເສດ, ທ່ານທັງຫຼາຍຈົ່ງຟັງອາບັດນັ້ນຕາມທີ່ເຮົາກ່າວ. ສົງເທົ່ານັ້ນຍ່ອມໃຫ້ປະລິວາດ, ຍ່ອມສັກເຂົ້າຫາອາບັດເດີມ, ຍ່ອມໃຫ້ມານັດ ແລະ ຍ່ອມໃຫ້ອະພານ. ເພາະສະນັ້ນ ອາບັດດັ່ງກ່າວຈຶ່ງໄດ້ຊື່ວ່າສັງຄາທິເສດ. ເອົາລະ ມາລົງຢູ່ທີ່ສົງ ປະລິວາດສີ່ຢ່າງ ມາລົງຢູ່ທີ່ສົງ ບັດມາ ພໍມາສັງຮວມເຂົ້າໄດ້ນະ. ເພາະວ່າມັນມີແຕ່ອາບັດທີ່ປົກປິດ ແລະ ກໍບໍ່ປົກປິດ. ອັນທີໜຶ່ງ ອະປະຕິສັນນະປະລິວາດ, ປະລິວາດສຳລັບພິກສຸຜູ້ຕ້ອງລຸກອາບັດແລ້ວ ບໍ່ໄດ້ປົກປິດ ຄືບອກເລີຍຫັ້ນເດ້. ຢ່າງເຊັ່ນ ພະອົງໃດອົງໜຶ່ງ ໂອ້ ຂ້ານ້ອຍບໍ່ໄຫວຂົ່ມຂືນຕົວເອງແລ້ວ ວ່າຊັ້ນ ໄປບອກໝູ່ເລີຍຫັ້ນນະ. ອັນນີ້ຄືເພິ່ນເອີ້ນອະປະຕິສັນນະປະລິວາດ ຄືບໍ່ໄດ້ຢູ່ປະລິວາດເລີຍ ຂໍມານັດເລີຍກັບສົງ, ສົງໃຫ້ມານັດຫົກລາຕີ. ຈົບ ອະພານເລີຍ. ແຕ່ອັນທີສອງບາດນີ້ ປະຕິສັນນະປະລິວາດ, ປະລິວາດສຳລັບພິກສຸຜູ້ຕ້ອງຄຸອາບັດ ອັນໄດ້ແກ່ອາບັດສັງຄາທິເສດ ແລະ ປົກປິດໄວ້. ແລະ ອັນທີສາມ ສຸດທັນຕະປະລິວາດ. ນີ້ແບບເຮົາເຂົ້າຢູ່ ສຸດທັນຕະປະລິວາດ. ແຕ່ສຸດທັນຕະກໍມີຈຸລະສຸດທັນຕະ ມະຫາສຸດທັນຕະນະ ມັນຍືດຫຍຸ່ນໄດ້ເລີຍ. ປະລິວາດສຳລັບພິກສຸຜູ້ຕ້ອງຄຸອາບັດແລ້ວ ປົກປິດໄວ້ ມີສ່ວນເທົ່າກັນ ແລະ ກໍບໍ່ເທົ່າກັນ. ທັງປົກປິດ ທັງບໍ່ໄດ້ປົກປິດນະ ເທົ່າກັນ ແລະ ບໍ່ເທົ່າກັນ. ແລະ ອັນສຸດທ້າຍ ສະໂມຫານປະລິວາດ, ປະລິວາດສຳລັບພິກສຸຜູ້ຕ້ອງຄຸອາບັດ ອັນໄດ້ແກ່ອາບັດສັງຄາທິເສດແລ້ວ ປົກປິດໄວ້ ຕ່າງວັນທີ່ປົກປິດ ຕ່າງວັດຖຸທີ່ຕ້ອງ. ອ້າວ ສະຫຼຸບລົງແລ້ວກໍມີແຕ່ປົກປິດກັບບໍ່ປົກປິດເນາະ. ອັນທີໜຶ່ງຍົກອອກໄປ. ຄູບາອາຈານເພິ່ນວ່າ ຫຼັງຈາກພະສຳມາສຳພຸດທະເຈົ້າເພິ່ນດັບຂັນປະລິນິບພານ ປະລິວາດທີ່ເປັນອະປະຕິສັນນະນີ້ ກໍບໍ່ຄ່ອຍໄດ້ຈັດກັນຫຼາຍ ຈົນມາຮອດຍຸກເຮົາ ຖືວ່າຍົກເປັນປະລິວາດຂອງອັນຍະເດຍລະຖີໄປເລີຍ ເປັນຕິດທິຍະປະລິວາດຂອງອັນຍະເດຍລະຖີ. ວ່າແຕ່ກ່ອນພວກສາສະໜາຕ່າງຫັ້ນນະ ເຂົາຊິມານັບຖືພຸດທະສາສະໜາ ພະພຸດທະເຈົ້າເພິ່ນໃຫ້ມາຢູ່ປະລິວາດ ຕິດທິຍະປະລິວາດ ຢ່າງໜ້ອຍ 4 ເດືອນ ຄືມາເປັນນາກ ວ່າຊັ້ນໄປ ເພື່ອໃຫ້ທໍລະມານທິດຖິມານະຂອງເຂົາ. ວ່າເຮົາພ້ອມບໍ່. ອັນນີ້ເປັນປະລິວາດສຳລັບໂຍມ, ແຕ່ປະລິວາດໂຕຫຼັງສຳລັບພະຜູ້ບວດໃນບໍວອນສາສະໜາ ເປັນປະລິວາດປົກກະຕິຂອງພະພິກຂຸສົງທີ່ຕ້ອງພົກອາບັດ ເພິ່ນຢູ່ປະລິວາດນີ້. ບາດນີ້ເຫຼືອສາມອັນຫຼັງ, ສາມອັນຫຼັງເປັນປົກປິດໝົດເລີຍ. ໃນເມື່ອປົກປິດເລີຍບາດນີ້ ເຮົາຊິເຮັດແນວໃດ? ໃນເມື່ອພະພຸດທະເຈົ້າເພິ່ນກະມອບໃຫ້ສົງ ແລະ ສັງຄະກຳນີ້ນະ, ເຮົາກໍເລີຍມອບໃຫ້ສົງເລີຍຊະ, ເພາະວ່າເຮົາຈຳບໍ່ໄດ້ເດ້, ເຮົາບວດມາດົນແລ້ວ ວ່າເຮົາຜິດເທົ່າໃດ, ເຮົາຜິດຈັກຂໍ້, ປົກປິດໄວ້ຈັກລາຕີ, ກໍເລີຍມາເຂົ້າປະລິວາດແບບສຸດຕັນຕະປະລິວາດ. ສຸດຕັນຕະແປວ່າຫຍັງ? ສຸດຕັນຕະແປວ່າຈົນກວ່າຈະບໍລິສຸດ. ຖາມວ່າຈັກລາຕີ? ບໍ່ຮູ້, ຈົນກວ່າຈະບໍລິສຸດ. ເອົາຕິ. ຖ້າຫາກວ່າເຮົາຊິປະພຶດເອງ ຢູ່ກັບສົງ ເຮົາບໍ່ກຳນົດລາຕີ, ເຮົາປະຕິບັດໄປຈັ່ງຊີ້ ໄດ້ຈັກລາຕີກໍຊ່າງແຫຼະ, ຈົນກວ່າເຮົາສະບາຍໃຈທີ່ສຸດ. ຄິດຄືນຫຼັງ ເຮົາບວດມາ 12 ປີ 13 ປີ, ປ້າ ກູນີ້ຕ້ອງບໍ່ໜ້ອຍແລ້ວ. ເອົ້າ ກູຊິຢູ່ຊົດເຊີຍມັນຢູ່ໄປເປັນປີ 2 ປີກວ່າກັນໄປ. ໂອ້ ປະພຶດຢູ່ຫັ້ນແຫຼະ, ຍາມແລງກໍມາບອກວັດ, ຍາມເຊົ້າກໍເກັບ ຈັ່ງຊີ້ນະ. ອັນນີ້ວິທີໜຶ່ງ. ວິທີທີສອງ ຄືມອບໃຫ້ສົງເລີຍ. ອ້າວ ເຮົາຂໍ ເຮົາວ່ານັ້ນ ອະຫັງ ພັນເຕ ສັມພະຫູລາ ສັງຄາທິເສສາ ອາປັດຕິໂຍ ອາປັດຊິງ ອາປັດຕິປະລິຍັນຕັງ ເອກະຈັງ ຈານາມິ ເອກະຈັງ ນະ ຈານາມິ ຣັດຕິປະລິຍັນຕັງ ເອກະຈັງ ຈານາມິ ເອກະຈັງ ນະ ຈານາມິ. ຄວາມໝາຍກໍຄື ພວກຂ້ານ້ອຍນີ້ຕ້ອງອາບັດສັງຄາທິເສດ ນານາວັດຖຸກາໂຍ ຫຼາຍ ກະລຸລະໜັກເບົາຂອງສັງຄາທິເສດ. ແລະ ບາດນີ້ເຮົາວ່າ ພວກຂ້ານ້ອຍຂໍປະລິວາດແກ່ສົງ, ຂໍປະລິວາດກັບສົງ, ສົງໃຫ້ປະລິວາດພວກຂ້ານ້ອຍ, ຂ້ານ້ອຍປະພຶດປະລິວາດຈົນກວ່າຈະບໍລິສຸດ. ເຫັນບໍ່? ບາດນີ້ຍັງວ່າເດ້ ທີ່ສຸດແຫ່ງອາບັດ, ບາງຢ່າງຂ້ານ້ອຍລະລຶກໄດ້, ທີ່ສຸດແຫ່ງອາບັດບາງຢ່າງລະລຶກບໍ່ໄດ້, ທີ່ສຸດແຫ່ງລາຕີບາງຢ່າງຈຳໄດ້, ບາງຢ່າງຈຳບໍ່ໄດ້. ຣັດຕິປະລິຍັນຕັງ ເອກະຈັງ ຈານາມິ ຈຳໄດ້ ຊາບ, ເອກະຈັງ ນະ ຈານາມິ ຈຳບໍ່ໄດ້ ບໍ່ຊາບ ຈັ່ງຊີ້ນະ. ນັ້ນນະ ນັ້ນ ແລະ ບາດນີ້ ຈົນກວ່າຈະບໍລິສຸດໃນທີ່ນີ້ນະ ຖ້າຫາກວ່າເຮົາຊິໃຊ້ອຳນາດສົງພິຈາລະນາ ຄືບໍ່ໄດ້ກຳນົດວັນອອກໃຫ້ເດ້, ແຕ່ວ່າອາຈານກໍຍັງບໍ່ໄດ້ຈັບຈັກເທື່ອ. ເພາະຫຍັງ? ເພາະວ່າສົງຂອງພະອາຈານຍັງບໍ່ພ້ອມ, ຍັງບໍ່ໄດ້ມະຫາສົງ. ຄັນມີພະປະຈຳຢູ່ວັດຮອດ 20 ອົງມື້ໃດນະ ອາຈານຈັດການເລີຍ. ພວກທ່ານມາເຂົ້າ 10 ປາຍຮູບນີ້ ພວກທ່ານບໍ່ໄດ້ອອກນຳກັນ. ບາງອົງອາດຊິຢູ່ເປັນປີຈຶ່ງຊິໄດ້ອອກ, ບາງອົງກໍອາດຊິໄດ້ອອກໄວ, ຢູ່ທີ່ການປະພຶດຂອງພວກທ່ານ, ເພາະຊິວາງກອບກົດລະບຽບໄວ້ໃຫ້. ນັ້ນແຫຼະ ຈົນກວ່າຈະບໍລິສຸດ. ສົມມຸດວ່າ ອ້າວ ສົງຊອມເບິ່ງ ພະຮູບນີ້ຄວນໃຫ້ມານັດ, ທ່ານວ່າແນວໃດ? ຂ້ານ້ອຍສະເໜີຂຶ້ນ. ອົງໜຶ່ງກໍເຫັນດີ ເຫັນດີ. ມີອົງໜຶ່ງວ່າບໍ່ໄດ້, ຂ້ານ້ອຍຍັງເຫັນຈຸດຜ່ອງລາວຢູ່, ຢຸດເລີຍລະນະ, ຕ້ອງໃຫ້ລາວຢູ່ຕໍ່ອີກ. ມື້ນັ້ນລາວຕື່ນສວຍ, ມື້ນັ້ນລາວບໍ່ໄປບິນທະບາດ, ເອົ້າ, ມື້ນັ້ນລາວຊ້າ, ລາວມາບໍ່ທັນໝູ່, ເອົ້າ, ມັນມີເບິດລະບຽບຊຸມມັນ. ນັ້ນແຫຼະ. ມື້ນັ້ນລາວຕິຕຽນອາຈານກຳ, ເອົ້າ, ເສັດເບິດເລີຍ. ສະແດງວ່າມັນບໍ່ໄດ້ອອກພ້ອມກັນເລີຍບາດນີ້. ເຂົ້າ 20 ອົງ 10 ອົງ, ອົງໜຶ່ງອາດຊິຢູ່ໄດ້ 10 ກວ່າວັນກໍຊິໄດ້ອອກ. ບາງອົງກໍອາດຊິເປັນປີກໍຊິບໍ່ໄດ້ອອກ ເພາະການບົກຜ່ອງຂອງເຮົາເອງ. ສົງເພິ່ນບໍ່ຢືນຢັນ ບໍ່ຮັບຮອງວ່າຊັ້ນລະໄປ. ສົມມຸດວ່າທ່ານປະຕິບັດດີງາມ ໂອ້ ລົດມານະ ລະທິດຖິ. ສົງເຫັນດ້ວຍນະ ສາທຸ ເຮົາຊິລຽກມາເລີຍ ຖ້າທ່ານພ້ອມຫຼືຍັງຊິຂຶ້ນມານັບ. ສົມມຸດວ່າທ່ານວ່າພ້ອມ ຫຼືວ່າແລ້ວແຕ່ຄູບາອາຈານຊິເຫັນສົມຄວນ ໂອເຄ ເຮົາກໍໃຫ້ມານັບເລີຍ. ຫຼືເຂົາວ່າ ໂອ້ ຂ້ານ້ອຍຢາກຂໍຄວາມເມດຕາ ຂ້ານ້ອຍຢາກຢູ່ຕໍ່ໄປອີກສັກໄລຍະໜຶ່ງ ໂອເຄ ຖ້າພ້ອມເມື່ອໃດມາບອກ. ນັ້ນນະ ນີ້ແຫຼະເຮົາຈັ່ງບໍລິສຸດຈິງໆ ຄັນເຮັດແນວນີ້ນະ. ແລະ ອັນນີ້ບໍລິສຸດໂດຍກົດຂອງສັງຄົມ ສົມມຸດບັນຍັດ ປະຕິບັດຕາມໄອ້ລະບຽບທີ່ພະສຳມາສຳພຸດທະເຈົ້າເພິ່ນວາງໄວ້ ແລະ ກໍເປັນກົດຂອງວັດອີກດ້ວຍ ເພາະກົດຂອງວັດກໍກັ່ນກອງເພື່ອຂັດເກົາ. ມີແຕ່ແນວດີໆ ວ່າຊັ້ນເຖາະໄປ ແຕ່ມັນບໍ່ດີສຳລັບກິເລດເຮົາ. ຫັ້ນເດ ເປັນຫຍັງພະອາຈານຈຶ່ງກັ່ນກອງຈັ່ງຊີ້? ອີ່ຕົນພວກເຮົາດ້ວຍ ແລະ ຢາກໃຫ້ໂຍມເຂົາເຈົ້າໄດ້ບຸນ ພວກເຂົາເຈົ້າຖວາຍຈະຕຸປັດໄຈມາຫັ້ນນະ ມາຫຼໍ່ລ້ຽງເຮົານີ້ນະ ແຕ່ລະຄັ້ງ ໃຫ້ເຂົາເຈົ້າມີອານິສົງ ໃຫ້ເຂົາເຈົ້າໄດ້ປະໂຫຍດ. ລວມທັງແມ່ຄົວດ້ວຍ ທີ່ເຂົາອຸດສ່າທຳເພື່ອເຮົານະ. ມັນບໍ່ງ່າຍເດ້ ຊິມີຄົນມີເສຍສະຫຼະມາທຳເພື່ອເຮົານະ. ເຮົາບໍ່ໄດ້ເດືອດຮ້ອນຫຍັງເລີຍ. ຕໍ່ໃຫ້ພວກທ່ານບໍ່ອອກບິນທະບາດ ພະອາຈານກໍລ້ຽງໄດ້. ໜຶ້ງເຂົ້າ ແລ້ວກໍຊື້ພັດຕາຫານມາກໍໄດ້. ແຕ່ວ່າກໍຕ້ອງອອກ ຖ້າຝົນບໍ່ຕົກຫັ້ນນະ. ອອກໄປໃນທີ່ນີ້ຄືເປັນການໄປໂຜດເຂົາເຈົ້າ ແລ້ວແຕ່ເຂົາເຈົ້າແຫຼະ ເຂົາເຈົ້າຊິໃສ່ບໍ່ໃສ່ ມັນເປັນກິດເຮົາ. ເຂົາໃສ່ກໍເປັນບຸນຂອງເຂົາ ເຂົາບໍ່ໃສ່ກໍເປັນຄວາມຊວຍຂອງເຮົາຕິ. ເຮົາກໍຍັງບໍ່ເຄີຍໃສ່ໃຫ້ເຂົາ ແຕ່ບໍ່ທັນໄດ້ບວດ. ແມ່ນຫຼືບໍ່ ຫຼວງພີ່? ບາງອົງພະອາຈານບໍ່ເຄີຍໃສ່ບາດກໍມີ ແຕ່ກ່ອນບວດຫັ້ນນະ. ບາດບວດມາແລ້ວກໍຢາກໃຫ້ໝູ່ໃສ່ໃຫ້ເຈົ້າຂອງເດ້ບາດນີ້. ຄິດເອົາ ເຮົາຍັງບໍ່ໄດ້ໃສ່ຮອດບາດ. ຄັນແມ່ນວ່າກ່ອນບວດນະ ເຮົາເຮັດດີ ບໍ່ເຫັນບໍ່ ຫຼວງຕາສິ້ນຄິດ? ກ່ອນບວດ ບຸ້ຍ ລາວທຳແຕ່ຄຸນງາມຄວາມດີ ທຳບຸນ ອັນນີ້ວ່າຕາມເພິ່ນວ່າ ຖວາຍຮອດລົດ ໃຫ້ ອັນລາວຂາຍລົດເດ້ເນາະ. ຮູ້ບໍ່ ເຂົາຖວາຍລົດລາວເປັນ 80 ພັນກວ່າແລ້ວ ບໍ່ຈັກເດ. ນັ້ນ ເຮົາເດ້ ເຮົາເຄີຍຖວາຍຢູ່ບໍ່? ບໍ່ເຄີຍ. ມັນກໍຊິໄດ້ຈັ່ງໃດລະບາດນີ້ເນາະ? ຝັນເອົາ. ເປັນຫຍັງ ເພິ່ນເຄີຍທຳມາສິ່ງພວກນັ້ນນະ ແລ້ວກໍປະພຶດຄຸນງາມຄວາມດີມາຫັ້ນແຫຼະ ມັນກໍເລີຍ ມັນໃຫ້ຜົນຫັ້ນເດ້. ແຕ່ວ່າອັນນີ້ ຖ້າເຮົາປະພຶດບໍ່ໄດ້ຈັ່ງຊັ້ນ ແຕ່ວ່າຖ້າເອົາໂດຍສົງຕັດສິນ ຄືເຮົາເຮັດທຸກວັນນີ້ແຫຼະ ຄືພະອາຈານເອົາຕົກລົງກັນວ່າເອົາສ່ຳນີ້ເນາະ ເພາະວ່າຢູ່ແກ່ຍາວໄປກະ ເຮົາກະ ບາງອົງກໍອາດຊິມີວຽກມີງານ ເປັນລາຊາຄະນະ ເປັນເຈົ້າອາວາດ ເປັນນູ້ນນີ້ນັ້ນນະ ຫຼືວ່າການດູແລຕະຫຼອດໄປມັນອາດຊິບໍ່ໄຫວ ຕ້ອງໄດ້ພັກມັນນະ. ບໍ່ໄຫວໃນທີ່ນີ້ໝາຍເຖິງວ່າ ຈະຕຸປັດໄຈຊິຫຼໍ່ລ້ຽງໄປຕະຫຼອດ ມາຈຳນວນຫຼາຍນີ້ກໍຄືຊິບໍ່ລອດນະ ເພາະວ່າເຮົາກໍຍັງບໍ່ໄດ້ມີບາລະມີພໍວ່າຊີ້. ຕໍ່ໄປບໍ່ແນ່ ແລ້ວກໍເລີຍເອົາກຳນົດເອົາສ່ຳນີ້ຊະ ເຮົາກໍມີວຽກອື່ນແດ່ ຈັ່ງຊີ້ນະ ກໍເປັນອັນວ່າໃຊ້ໄດ້ເດ້. ສົມມຸດວ່າສົງວ່າເອົາ 3 ລາຕີ ກໍໃຊ້ໄດ້ ເຈົ້າຊິຢູ່ 10000 ລາຕີກໍມີຄ່າສ່ຳກັນ ເພາະວ່າສົງຕັດສິນຈັ່ງຊີ້ແຫຼະ ກໍຖືວ່າເປັນອັນໃຊ້ໄດ້. ເພາະສະນັ້ນ ພະອາຈານຕັດລອນລົງໃຫ້ແລ້ວ ໂດຍສົງວ່າເອົາ 3 ລາຕີປະລິວາດ ມານັບອີກຫົກເປັນເກົ້າ ເຮົາກໍບໍລິສຸດແລ້ວ. ບໍ່ຕ່າງຫຍັງກັບສານໄຕ່ສວນ ວ່າເອົາສ່ຳນີ້ຫັ້ນນະ ກໍຢູ່ສ່ຳນີ້ ກໍເຮົາກໍໄດ້ຮັບຄວາມບໍລິສຸດແລ້ວ ໂດຍກົດຂອງທຳ ຂອງວິໄນ ສົມມຸດບັນຍັດນະ. ທີນີ້ ແລະ ບໍລິສຸດອີກຕົວທີສອງ ບໍລິສຸດໂດຍກົດຂອງທຳມະຊາດ. ເອົ້າ ພວກທ່ານມາເຂົ້າຢູ່ນີ້ບໍ່ໄດ້ຄວາມບໍລິສຸດທໍ່ກັນເດ້ນີ້. ບາງອົງຍັງເສົ້າເມືອຄືເກົ່າ. ອອກຈາກກຳແລ້ວ ເຄີຍເປັນຈັ່ງໃດກໍເປັນຄືເກົ່າ ເຄີຍນິໄສແນວໃດກໍເປັນຈັ່ງຊັ້ນ. ສັດທາບໍ່ມີກໍບໍ່ມີສ່ຳເກົ່າ. ພວກທ່ານມາເຂົ້າກຳນີ້ແຫຼະ ພວກທ່ານໄດ້ຈະເລີນພາວະນາ ໄດ້ຊາບຊຶ້ງບໍ່ໃນພະທຳຄຳສອນ? ໄດ້ບໍ່ສະມາທິ? ຈິດໃຈສະຫງົບບໍ່? ຈິດໃຈເປັນກຸສົນບໍ່? ນີ້ມັນວັດກັນຈຸດນີ້ເດ້ບາດນີ້. ບາງອົງ ໂອ້ຍ ຢາກສິກ ພໍມາຢູ່ປະຕິບັດ ຢູ່ໄດ້ບໍ່ສິກ. ເອົ້າ ນີ້ ຄັນໄດ້ຈັ່ງຊີ້ ສະແດງວ່າເຮົາໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ຄືໄດ້ທຳ. ເພາະຫຍັງ? ພະອາຈານເປັນມາແລ້ວ ແລ້ວຊິເຂົ້າກຳມາແລ້ວກໍຊິສິກຫັ້ນນະ ໄປເປັນຜົວເຂົາ ບວດ 7 ວັນ. ແຕ່ວ່າຂ້ອຍຢູ່ມາ 25 ປີແລ້ວເດ້ ຂ້ອຍຍັງບໍ່ທັນໄດ້ຢາກສິກຈັກເທື່ອ. ເຫັນບໍ່? ຈາກງານປະຕິບັດນີ້ແລ້ວ ນັ່ງເພິ່ນໃຫ້ເຮັດກໍເຮັດ ມັນກໍຂີ້ຄ້ານເນາະ ມັນບໍ່ມ່ວນເວີຍ. ມາພັດວ່າໃຫ້ມານັ່ງ ໂອ້ຍ ມານັ່ງເອົາຫຍັງ ນັ່ງຫຼັບຕາ ບາງອົງເພິ່ນວ່າຕໍ່ງອກງອກຢູ່ ນ້ຳລາຍເຫີຍກໍມີບາດນີ້. ໂອ້ຍ ເບິດແນວຄິດແລ້ວບໍ່ ຊິມານັ່ງຫຼິ້ນຈັ່ງຊີ້ ຈັບຜິດເຂົາເຈົ້າ ຖຽງຢູ່ໃນໃຈບາດນີ້. ໂອ້ຍ ບໍ່ໄດ້ເລື່ອງ ພວກມັນຊິເປັນບ້າກັນເບິດໝູ່ແລ້ວ ອັນນີ້ມານັ່ງເຮົານອນງອງແງງແງກຢູ່ ເຮົາກໍຖຽງໃນໃຈ. ແລ້ວກໍ ອ້າວ ລຸກໄປເດີນຈົງກົມ ລຽນແຖວຄືທະຫານນີ້ ມີຫົວໜ້າພາເດີນອີກ ສາທິດໃຫ້ເບິ່ງອີກ ຂວາຍ່າງໜໍ ຊ້າຍຍ່າງໜໍ ມັນບໍ່ຍ່າງໜໍໄວແນວນີ້ ສະເດັດບາດ ຊ້າໆ ຂວາຍ່າງໜໍ ໂອ້ຍ ຈະແມ່ນມັນໜໍຊ້າເນາະ ເມື່ອຢາກຕົບກົກຫູເອົາເດ້ ເຮົາມັນອຸກອັ່ງສັງຂະຍານະ ບໍ່ຈັກຊິຂີ້ຊິຮາກຊິທົນເຂົ້າໄປປານ ຊິສັດປັດຖະວິງມັນບໍ່ເຄີຍເນາະ ຄົນບໍ່ເຄີຍຂີ່ຊ້າງ ຢ້ານແຍງມັນພາຕົກ ຄັນບໍ່ເຄີຍຂີ່ໂຄກ ຢ້ານສາກກະເບືອພາເຕັ້ນ ອຸກອັ່ງສັງຂະຍາບາດນີ້ ຖຽງໃນໃຈ ອັນພາສາຍ່າງກໍຊິມາສອນກັນ ມັນຊິໂງ່ຫຼາຍແທ້ ເພິ່ນວ່າເດ້ ວ່າໃນໃຈ ເບິດປັນຍາແລ້ວ ຄິດວ່າ ເບິ່ງດູ ມັນຕີຫັ້ນ ຕີຕຽນ ໂອ້ຍ ເມື່ອແລ້ວ ກໍແນວກູບໍ່ຢູ່ດອກ ເຂົາວ່າ ເມື່ອຍ ມັນກໍຊິກັບແລ້ວ ຕຽມບາດຕຽມກົດ ຊິໄປໃສກໍຊິເມືອ. ໂອ້ຍ ເມືອຈັ່ງໃດ ເຈົ້າຍັງບໍ່ທັນໄດ້ອອກ ເພິ່ນວ່າ. ອ້າວ ຈັກທາງເມືອ ເພິ່ນເລີຍວ່າ ມັນບໍ່ແມ່ນແນວນັ້ນ ເຂົາວ່າ ມີແຕ່ສູດເຂົ້າ ແລ້ວເຈົ້າເພິ່ນບອກໃຫ້ຂ້ອຍສູດເຮັດຫຍັງ ມັນບໍ່ຮູ້ ຖຽງເຂົາອີກ ເຈົ້າເປັນບ້າ. ເອົາ ຈິບຫາຍ ບັດຢ້ານຢູ່ ອັນເປັນບ້າ ຄັນເຈົ້າບໍ່ທັນໄດ້ສູດອອກ ເຈົ້າເປັນບ້າແລ້ວເນາະ. ອ້າວ ຈິບຫາຍແລ້ວກູບາດນີ້ ເຮົາຢູ່ແລ້ວກັນຢ້ານບ້າ. ໂອ້ຍ ຢາກຮ້າຍ ຮ້າຍຜູ້ພາເຂົ້າ ກໍເທົ່າກັນບາດ. ອົດເອົາ ແຕ່ໝູ່ເຂົາຍັງຢູ່ໄດ້ ອົດເອົາ ຄັນເຮົາກໍເລີກກໍເມືອ ອົດກໍອົດວ່າ. ແຕ່ດີແນວໜຶ່ງ ໄປຫາເລາະບອກໝູ່ໄວ້ເບິດຫ້າຫົກອົງ ເຈົ້າຂອງບອກໄວ້ນະ ຄັນຮອດລະຄັງເຈົ້າປຸກເຂົາເດີ ຄັນເຂົາບໍ່ຕື່ນ ນ້ຳຟາດໃສ່ຫົວເຂົາເລີຍເດີ ເພິ່ນຢ້ານຂາຍໜ້າຕິ ໄປຫາເລາະບອກເບິດ. ສຸດທ້າຍໄປຫາປຸກໝູ່ ເຮົາມັນຕື່ນຢູ່ຕະຫຼອດ ເພາະມັນຢ້ານເດ້ ມັນລະວັງຫັ້ນນະ. ໄປຫາເລາະປຸກໝູ່ ມັນຕື່ນກ່ອນໂມງຕິລະ ຕັ້ງໝູ່ໄວ້ ນອນບາດໃດກໍສະເດີດເອົາ ສະເດີດເອົາ ເພາະມັນຕັ້ງອຸທານະສັນຍາ ຢ້ານມັນຂາຍຂີ້ໜ້າ ຈັກໜ້ອຍເຂົາຊິວ່າພາດລາວ ເພາະເພິ່ນຊິຕັ້ງໃຈເນາະ ບໍ່ໃຫ້ເສຍຊື່ ແລ້ວເຮົາກໍກຽດໃຫຍ່ຄືກັນເວີຍ. ໄປເດີນຈົງກົມ ມັນກໍຂີ້ຄ້ານ ຍຸງກໍໂຕສ່ຳເປັດເທບນີ້ ໃຫ້ບິນມາກໍດຳຄືລືຄືລື ຝ່າມືຮີດປຽກ ເຂົາໄປຫຼຽວເບິ່ງ ເອົ້າ ຈິບຫາຍ ເຂົາຫຼຽວເບິ່ງເຮົາຜູ້ດຽວ ຕາຍເປັນຮ້ອຍໆພຸ້ນ ມັນຜິດລະ ຕົບຍຸງນີ້ກໍໄດ້ວ່າ ກໍເລີຍວ່າ ນີ້ເຂົາຫຼຽວເບິ່ງເຮົາ ສະແດງວ່າເຮົາຜິດເດ້ນີ້. ບາດເຂົາເຈົ້າພະຍຸງກິນ ສັ່ນຄົນນີ້ວ່າຈະຕົບໃຫ້ເດ້ວ່າ ຕົບກໍບໍ່ໄດ້ຕາຍເດ້ ຍຸງຜີບ້າ ມັນກໍແປັບເຂົ້າໄປເປັນຮູບຍຸງບິນໄປເສີຍ ມັນກໍໂພດໝູ່. ຈັກຊິເຮັດແນວໃດ ອຸກອັ່ງສັງຂະຍາ ແຕ່ໄປຍ່າງກໍນັ່ງ ນັ່ງກໍທຸລົນທຸລາຍ ສັກພັກໜຶ່ງເຫັນພະອົງໜຶ່ງປວດຂີ້ບາດ ເລີຍເຮັດຫຍັງ ເພິ່ນຊິໄປໃສ ເຮັດຕານ້ອຍສະແລນນຳຫຼັງ ລາວໄປຫ້ອງນ້ຳ ຄິດປິ້ງອອກມາທັນທີເລີຍ ມຶງລະ ກູກໍປວດຄືກັນ ເພິ່ນວ່າ ແຕ່ບໍ່ໄດ້ປວດຂີ້ປວດຕົດແມ່ນດອກ ເຮົາເຮັດຈັ່ງຊີ້ ໄປແລ້ວເຮົາ ອັດປະຕູກຶບກັບ ບາດນັ່ງຫຼິ້ນເສີຍຢູ່ຫ້ອງນ້ຳ ຫ້ອງນ້ຳບໍ່ສະອາດເດ້ ບໍ່ຄືບ້ານເຮົາເນາະ ແຕ່ກີ້ເຮົາບໍ່ເຄີຍເຫັນ. ເບິ່ງໂມງແລ້ວເພິ່ນກໍນອນ ມຶງນອນໂລດ ກູບໍ່ໄດ້ນອນທີ່ບ້ານວ່າ ຍັງ 10 ນາທີ ມານອນນຳເຂົາກ່ອນບາດນີ້ ຫາກະຢືນໜໍ ຢືນໜໍ ຢາກນັ່ງໜໍ ຄິດໄວ້ແລ້ວ ກູໄປນັ່ງນີ້ ກູກໍຊິໄປໜໍຄືເກົ່າອີກແລ້ວວ່າ ໄປຮອດກໍນັ່ງປຶບ ຫຼັບຕາມິດ ປະມານ 5 ນາທີ ຫຼີເບິ່ງ ຫຼັບໄປແລ້ວ ພວກນັ້ນໄປແທ້ແມ່ ກູໄປໜໍແລ້ວບາດນີ້ ໜໍ ໄປຢູ່ຫ້ອງນ້ຳຄືເກົ່າ ເອົາຢູ່ແນວນັ້ນແຫຼະ ແຕ່ເວລາກິນໜໍນີ້ບໍ່ເຄີຍພາດເລີຍແຫຼ້ວ ຢ້ານຫິວຈອບຢູ່ຊັ້ນແຫຼະ ຕີລະຄັງຮອບ ຖ້າແລ້ວ ພໍຢາກໄປຕີຢູ່ລະຄັງພຸ້ນແຫຼ້ວ ບໍ່ພາດ ຕື່ນກໍບໍ່ພາດ ຕົງເວລານຳໝູ່ຄືກັນ ແຕ່ເຮົາປະຕິບັດເຮົາດ້ວຍຫຼັກໄກ ບາດມັນຊິໄດ້ທີ່ມັນເດ້ບາດ ມັນຊິຮອດຈົບແລ້ວ ເຈົ້າສຳນັກມັນເຮັດ ເຮົາກໍນັ່ງຢູ່ທາງໜ້າ ລຽນ ຄິດວ່າມັນເທດໜ້ອຍໜຶ່ງ ກູກໍໜີໜໍແລ້ວ ຄິດໃນໃຈ ມັນບໍ່ທັນໄດ້ໜີຕິລະ ບັດຟັງເພິ່ນເວົ້າ ມັນໃສ່ແວ່ນດຳໆ ຈັກມັນຫຼຽວໄປທາງໃດ ບັດນ້ຳຕາເພິ່ນກໍໄດ້ ມັນຄາແວ່ນ ຄືຫຼຽວເບິ່ງເຮົາ ເຮົາກົ້ມຢູ່ຈັ່ງຊີ້ ເຮັດເວົ້າໄປ ເວົ້າໄປແລ້ວ ເອົ້າ ເຮົາຟັງບໍ່ຮູ້ໂຕເລີຍເວີຍ ພວກທ່ານທັງຫຼາຍ ລູກພະ ລູກເນນ ລູກຊີ ພວກທ່ານທັງຫຼາຍມາບວດດ້ວຍໃຈສັດທາ ມາກໍມາເອງໂດຍສັດທາ ຫຼວງພໍ່ບໍ່ໄດ້ໄປກັກໄປເກນພວກເຮົາມາ ບາງຄົນກໍຂ້າມນ້ຳຂ້າມທະເລ ບາງຄົນກໍລາລູກ ລາເມຍ ລາຄົນຮັກ ລາລາຊະການງານມາບວດ ເພິ່ນຄືຮູ້ວ່າກູລາຄົນຮັກວະ ວ່າເດ້ ເພິ່ນຄືຮູ້ວ່າເຮົາຂ້າມຂອງມາ ຂ້າມນ້ຳ ກໍຄິດໄປຕາມພາສາຂອງຈິດເນາະ ຈິດມັນໄປຫາຈັບອາລົມ ອາລົມຢູ່ແບບ ມາແລ້ວກໍຕັ້ງໃຈປະຕິບັດ ເພິ່ນວ່າ ເຮົາບໍ່ທັນໄດ້ເຮັດເຕັມທີ່ ເຮົາຢ່າດູຖູກເຈົ້າຂອງ ໝູ່ຫັ້ນເດ້ຍັງເຮັດໄດ້ ຄູບາອາຈານຫັ້ນເດ້ ເພິ່ນຍັງເຮັດໄດ້ນະ ເພິ່ນກໍກິນເຂົ້າຜ່າຫົວໃຈຄືເຮົາ ມາແລ້ວ ບໍ່ແມ່ນຊິມາເຮັດຕາງຫຼີຂີ້ຕາງເຊົາ ຈິບຫາຍກູບາດນີ້ວ່າ ສົງໄສຮູ້ໃຈກູຄັກໆວ່າບາດນີ້ ເຮັດຕາງຫຼີຂີ້ຕາງເຊົາ ມັນຄືເຂົ້າກູຜູ້ດຽວ ຫຼຽວເບິ່ງໝູ່ເສີຍຢູ່ ສະແດງວ່າກູເດ້ເນາະວ່າ ເພິ່ນຮູ້ຄັກໆນີ້ວ່າ ຄັນຊິຫຼຽວຂຶ້ນໄປ ຢ້ານເພິ່ນຫຼຽວເບິ່ງເຮົາ ເພິ່ນໃສ່ແວ່ນດຳ ໂອ້ ມັນເສັດແລ້ວ ວ່າແມ່ນຕຳຫຼວດຈັບໂຈນ ຢູ່ຈັ່ງຊີ້ແລ້ວ ບໍ່ກ້າຫຼຽວເບິ່ງໜ້າ ກໍບໍ່ໄດ້ກຳນົດອີ່ຫຍັງດອກ ບໍ່ໄດ້ພຸດໂທ ຍົກພ້ອງປຸ້ງແຫວກຫຍັງດອກ ນັ່ງຊື່ໆນີ້ ຟັງສຽງເພິ່ນເວົ້າຊື່ໆ ເວົ້າຄ່ອຍໄປ ຄ່ອຍໄປຟັງໂດຍບໍ່ຮູ້ສຶກຕົວເລີຍ ເພິ່ນກໍວ່າ ໂອ້ຍເນາະ ໄອ້ເຂົ້າເມັນຫັກພັກເສັ້ນໜຶ່ງ ຊົ່ວເຂົາຊິໄດ້ມາ ໄຟໄໝ້ມືໄໝ້ຕີນເຂົາ ຕື່ນກ່ອນນອນຫຼັງ ພຸ້ນນະ ຕື່ນກ່ອນເຮົາ ນອນນຳຫຼັງອີກບາດ ເພື່ອຊິມາເຮັດອາຫານຫັ້ນນະ ໄຟໄໝ້ມືໄໝ້ຕີນ ເຮົາກໍແມ່ນລູກແມ່ນຫຼານ ເຂົາເຈົ້າຢາກໄດ້ບຸນນຳເຮົາ ເຮົານີ້ຊິມີບຸນຈັກຢ່າງ ຊິໄປຕອບແທນເຂົານຳເຂົາ ບໍ່ແມ່ນມີແຕ່ຜ້າເຫຼືອງກະຫຼົງມັງ ເຂົ້າທຸກຄຳທີ່ເຮົານຳປ້ອນໃສ່ປາກ ແສນລຳບາກ ເຂົາເຮັດນາຍາມໜ້າຝົນ ທາງໄທບ້ານປັກດຳທຸກກະທົນ ເຮົາເປັນຄົນເຂົາໃຫ້ມາວ່າເພາະບຸນ ໃນຕົວເຮົາມີບຸນຢູ່ຈັກຢ່າງ ຊິສ້າງຕອບແທນເຂົານຳເຂົາ ບໍ່ແມ່ນມີແກ່ຜ້າເຫຼືອງກະຫຼົງມັງ ໜ້າທີ່ເຈົ້າປະຕິບັດທຳມາຕອບແທນ ຈິບຫາຍ ກໍເລີຍບາບຕາຍກູບາດນີ້ ບາບເຖິງຫົວສຸດຕີນແລ້ວບາດນີ້ ຊິໄປໃຊ້ຈັ່ງໃດ ຍັງສອງມື້ໜຶ່ງບາດນີ້ ໂອ້ຍ ມາເຂົ້າເຮົາຜູ້ດຽວນີ້ ຈະທຽບໃສ່ເຮົານີ້ບໍ່ ໄປຟັງໄປ ມັນຫຼີລົງໄປ ສຽງນ້ອຍລົງ ນ້ອຍລົງ ລົງປຶບ ໄປເລີຍ. ຮູ້ເມື່ອຂຶ້ນມາບາດນີ້ 2 ຊົ່ວໂມງກວ່າ ໜີເບິດແລ້ວ ເຂົາໄປເບິດແລ້ວ ຈັກເຂົາໄປຈັ່ງໃດບໍ່ຮູ້ເມື່ອ ມັນນັ່ງໄດ້ດົນຕາຍ ແຕ່ປັນເຈັບຊິໄດ້ເລີຍ ນັ່ງເອງທີ່ນີ້ຄືເກົ່ານີ້ແຫຼະ ແຕ່ວ່າຮູ້ສຶກວ່າມັນເຢັນອອກມາ ຈິດໃຈເຮົາຄືບໍ່ຄືເກົ່າບາດນີ້ ມັນແບບ ມັນນຸ້ມນວນຫັ້ນນະ. ປົກກະຕິເຮົາກາບມັນຊິແຂງກະເດກະເດຢູ່ ກາບພະກະງາມ ງາມນຸ້ມ ຈະຄືພະຍິ້ມໃຫ້ເຮົາ. ໂອ້ ສິນຈັບກູແລ້ວບໍ່ວ່າ ເພິ່ນວ່າ ມັນຄືຄັກ ຢາກເຮັດ ເບິ່ງຊິເຮັດອີ່ຫຼີຈົກຈຽວນາ ບາດນີ້ ແຕ່ກີ້ເຮັດເຫຼັ້ນໆ ບາດກູຊິເຮັດອີ່ຫຼີ ຄືເພິ່ນວ່າ ກູເຮັດຊ່ຳນີ້ມັນຍັງເປັນຫັ້ນນະ ມາເຮັດມັນກະເປັນ ບາດນີ້ກະເປັນ ເບິດຄືນບໍ່ໄດ້ນອນເລີຍ ບາດນີ້ຢ້ານ ຄັນມັນຊິເຂົ້າໄປແບບຢ້ານ ບາດມັນດີລົງໄປ ມັນເປັນວູບວາບວູບວາບຫັ້ນນະ ຢ້ານ ຖອນອອກມາ ມືຕາມົກຂຶ້ນມາ ລຽເບິ່ງບໍ່ມີຫຍັງ ເຮັດໃໝ່ ເອົາຢູ່ຫັ້ນແຫຼະເບິດຄືນ ສອດແຈ້ງບໍ່ໄດ້ນອນ. ແຕ່ວ່າມື້ເຊົ້າເຮົາຈະໄດ້ເວົ້າກັບຫຼວງພໍ່ ເພິ່ນເປັນນ້ອງເຈົ້າອາວາດ ກໍເລີຍວ່າ ໂອ້ຍ ເຈົ້າມີບຸນເດ້ ລາວວ່າ. ເອົ້າ ມີບຸນ ດຽວນັ່ງຫຼັບຊື່ໆ ເພິ່ນວ່າມີບຸນ ນັ່ງບໍ່ ມັນບໍ່ໄດ້ເປັນງ່າຍໆເດ້ ຄູບາ ລາວວ່າ. ໂອ້ຍ ເບິ່ງເຂົານັ່ງນີ້ ອຸກອັງເຮັດຂະຫຍາຍ ບໍ່ໄດ້ເປັນເດ້ ລາວວ່າ ຄັນບໍ່ມີບຸນນະ. ຢູ່ເຮັດ ໂອ້ຍ ບໍ່ເຮັດເດ້ ຂ້ານ້ອຍຢ້ານ ຢ້ານເສືອມາ ຢ້ານຜີມາ ວ່າ ບໍ່ມີຫຍັງດອກ ໃຫ້ເຈົ້າຈື່ໄວ້. ຢືນເດີນນັ່ງນອນ ພູດຄິດທຳກິດອະໄລ ຮູ້ໜໍ ເພິ່ນວ່າ ເທົ່ານັ້ນ ຂ້ອຍມີຄວາມຮູ້ນຳ. ເອົ້າ ເອົາຮູ້ຢູ່ກັບບັກໜໍນີ້ແຫຼະ ເພິ່ນວ່າ. ໂອ້ ນັ້ນ ຫັນແຕ່ເຂົ້າກະຮູ້ ຫັນແຕ່ອອກກະຮູ້ ເຕັງຄີງກະຮູ້ ກືນນ້ຳລາຍກະຮູ້ ຮູ້ມັນເບິດ ມີແຕ່ໂຕຮູ້ ບາດລຸມມາລຸມມາ ມັນເປັນໂຕ ໃນສຸມມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ. ເອົາຕິບາດ ຈິດມັນສະຫງົບລົງບາດ ມັນດູດວັບເຂົ້າໄປຢູ່ບາດ ໂອ້ຍ ກູຈະບວດຕະຫຼອດຊີວິດເດ້ ບາດນີ້ມັນວ່າ ບໍ່ສົນ ລືມເທີເລີຍ ມາຮອດຫັ້ນນະ. ແຕ່ກີ້ນະຄິດເຖິງເທີຢູ່ທຸກລົມຫາຍໃຈ ມາຮອດຫັ້ນລືມເທີເລີຍບາດນີ້. ເທີຈະໄປໃສກະຕາຍກະໄປເດີບາດນີ້ ກູຊິບວດ ມັນວ່າ. ໂອ້ຍ ບາດນີ້ນັ່ງເທດຜູ້ດຽວເລີຍເດ້ບາດນີ້. ອ້າວ ຈັກມັນມາແຕ່ໃສ ທຳມະອຶກກະທຶກເລີຍບາດນີ້. ວ່າແມ່ນອີເປັດນ້ອຍໄລ່ເທດ ໄລ່ເທດໃຫ້ເຂົາຟັງເຂົານອນ ໂທໄປເທດໃຫ້ເຂົາຟັງ ກູຈະບອກ ຫວຍ ເຂົາງ່ວງນອນແລ້ວ ຕີ 1 ຕີ 2 ເພິ່ນຍັງອິນຢູ່. ເທດຜູ້ດຽວບາດນີ້ ເທດໃນໃຈຫັ້ນແຫຼະ ຫາເທດໃຫ້ກົກໄມ້ກົກຕອກຟັງບາດນີ້. ນີ້ກູຊິໄປຕັ້ງສຳນັກ ເພິ່ນວ່າ ກູຊິເຮັດກວ້າງໆ ຈັກ 20 ເຮັກຕານີ້ແຫຼະ ເພິ່ນວ່າ ກູຊິເຮັດລານທຳຢູ່ໝູ່ຫັ້ນ ປູກກົກໄຊເປັນແຖວ ເຮັດສາລາຈັ່ງຊັ້ນຈັ່ງຊີ້ ເພິ່ນວ່າ ພະມາເທດມາເຂົ້າປະຕິບັດ ກູຊິນັ່ງເທດພຸ້ນນະ ອາຈານໃຫຍ່ເພິ່ນວ່າ ມັນເປັນໄດ້ຢູ່ພຸ້ນ. ນັ່ງເທດ ໂອ້ຍ ວ່າ ຈັ່ງວ່າໄດ້ຢູ່ຕໍ່ມາ ປະຕິບັດໄປປະຕິບັດມາ ພັດທຸກບາດນີ້ ເອົ້າ ເຈົ້າຊິຂ້າໂຕຕາຍອີກບາດນີ້ ອັນທຸກມັນກະໄດ້ ຊ່ວຍຊິຜ່ານມາຮອດມື້ນີ້. ນີ້ແຫຼະ ຢາກໃຫ້ເຮົາໄດ້ຄວາມບໍລິສຸດໂດຍກົດຂອງທຳມະຊາດ ໂດຍກົດຂອງສັງຄົມ ໄດ້ທັງສອງຢ່າງ ບໍ່ໄດ້ເນັ້ນແຕ່ສັງຄະກຳ ເຂົ້າໃຈບໍ່? ຄັນໄດ້ຈັ່ງຊີ້ແລ້ວ ມັນມີຄ່າ. ເອົາຕິລະ ເຮັດຄືອາຈານ ເວົ້າງ່າຍວ່າ ໄດ້ປະຕິບັດເປັນປີໄດ້ຜູ້ໜຶ່ງ ມັນກະມີຄ່າ. ນີ້ຂ້ານ້ອຍຢູ່ມາ 25 ປີ ຍັງບໍ່ມີຜູ້ໃດເປັນແບບນີ້ ຊິວ່າແນວໃດ? ມາແມ່ໄດ້ມາອີກຜູ້ໜຶ່ງເປັນໝູ່ກັນ ຫຼືວ່າສອງນີ້ ເອົ້າ ມັນຊິປະສານງານກັນຈັ່ງໃດບາດ? ເຂົ້າໃຈບໍ່? ອາຈານເປັນຕັ້ງແຕ່ພັນສາແລກ ຍາວມາຮອດພີ້. ພວກເຮົາເສຍເວລາເທົ່າໃດ? ບາງອົງບວດມາ ກິນແຕ່ເຂົ້າແຈກບາດນີ້ ບໍ່ແມ່ນວ່າອາຈານດູຖູກເດ້ ຈອບແຕ່ຖ້າກິນເຂົ້າແຈກ. ຫວາຍ ບໍ່ໄປໃສດອກ ຄາຢູ່ນຳອັນນັ້ນ ມີແຕ່ຍາກ ເພາະວ່າໄປປະຕິບັດທຳ ໂອ້ ຍາກ ເພາະວ່າ ແນ່ ຕາຍແລ້ວເຮືອນຫຼັງ ຊິໄປກຸສລະທຳມາ ເອົາເງິນມາ ເງິນມາ ໂອ້ຍ ຊິບຫາຍແລ້ວກັນ. ເພາະສະນັ້ນ ມັນຍາກຢູ່ໃນໃຈເຮົານີ້ ເຮົາບໍ່ປ່ອຍບໍ່ວາງ ໄປເບິ່ງ ໄປສຶກສາອົບຮົມ ໄປປະຕິບັດເບິ່ງ. ເພາະສະນັ້ນ ໃຫ້ຕັ້ງໃຈເດີ ຂ້ານ້ອຍເດີ. ຜູ້ໃດບໍ່ເຄີຍເຂົ້າກະໃຫ້ສະບາຍໃຈໂລດ ຂ້ານ້ອຍ ເພາະວ່າພວກທ່ານມອບໃຫ້ສົງແລ້ວ ພວກທ່ານອອກຈາກປະຕິບັດ ພວກທ່ານຊິສະບາຍໃຈເລີຍ ກັບເມືອ ເອົາບຸນມາຝາກໂຍມ ເອົາຄວາມສະຫງົບໄປຝາກຄົນທີ່ກຳລັງວຸ່ນວາຍໃນໃຈເຮົາ. ຜ່ານການຝຶກໃນ 10 ມື້ນີ້ໃຫ້ມັນມີຄ່າເດີ ເດີ ຕັ້ງໃຈ. ເວລາສຽງລະຄັງດັງນະ ໃຫ້ພາກັນລຸກ ລຸກຂຶ້ນມາປະພຶດປະຕິບັດທຸກໂມງທຸກເວລາແຫຼະ ທີ່ທາງອາຈານກຳເພິ່ນຕີດອກ ເພິ່ນຕີຮອດໂມງ ພາກັນມາປະຕິບັດ. ອາຈານກຳກໍມາປະຕິບັດນຳກັນ ຮອດໂມງຮອດເວລານະ ມາປະຕິບັດຮ່ວມກັນ. ພວກເຮົາກໍຄືກັນ ຝຶກໄວ້ ເອົາຊ່ຳນີ້ແຫຼະມື້ນີ້ ມື້ໃໝ່ຈັ່ງຕໍ່ ຕັ້ງໃຈເດີ ຂ້ານ້ອຍເດີ. ກະທາງນີ້ພະອາຈານເອື້ອອຳນວຍຄວາມສະດວກໃຫ້ເຕັມທີ່ ໃຫ້ເຮົາຕັ້ງໃຈປະພຶດປະຕິບັດ ບໍ່ຜິດຫວັງດອກມານີ້. ບາງອົງກໍ ໂອ້ ມາຜິດວັດແລ້ວບໍ່ຈັກ ບໍ່ຜິດດອກຂ້ານ້ອຍ ຖືກຄັກປານຫຍັງ. ມາຜິດວັດແລ້ວບໍ່ ປະຕິບັດນອນກຳລັງສຽບ ລະຄັງໄຫຼ ປະຕິບັດ ມາເດີຂ້ານ້ອຍ. ອັນ ຢ່າໄປນອນຮ່ວມເດີ ມານັ່ງສະມາທິຕອນເຊົ້າ ລູກກຳຢູ່ຫຼັງນັ້ນເດີ ອັນ ກຳ ພວກຢູ່ລຸ່ມຢູ່ນັ້ນນະ ບໍ່ໃຫ້ເຂົ້າມານີ້ ພັກເຊົານະ ຈົນກວ່າແຈ້ງ ບອກວັດ ເກັບວັດແລ້ວຈະເຂົ້າມາ ບໍ່ໃຫ້ເຂົ້າມາໂລດ ມັນບໍ່ທັນແຈ້ງ. ເອົາ ຕໍ່ໄປຖ້າບໍ່ເຂົ້າໃຈຫຍັງກໍຈັ່ງຄ່ອຍຖາມຄືນ ກ່ຽວກັບປະລິວາດ ແມ່ອາຈານກໍຢິບຍົກເອົາເລົ່າສູ່ຟັງ ກໍຖວາຍຄວາມຮູ້ມາເປັນປະໂຫຍດ. ພວກເຂົານອນໃສ ພວກເຂົານອນເບິດຄືນບໍ່? ນອນຫຼັບ ຫຶ? ນອນຫ້ອງໃຕ້ດິນບໍ່? ເອົາ ຂຸດຫຼັງເທິງນີ້ ຖ້າມັນເປັນແບບນີ້ ໄດ້ທຳຄວາມສະອາດ ແລ້ວກໍພວກກິນເບິດແລ້ວກໍ